ລະບັນຫາລົດຕິດໃນມື້ຈັດການແຂ່ງຂັນວັນທີ 31 ພຶດສະພາ. ຂ້າພະເຈົ້າຄຳນວນແລ້ວວ່າເປັນຫຍັງເຮົາຕ້ອງແລ່ນວັນອາທິດ, ເພາະວັນອາທິດເປັນມື້ທີ່ລົດທ່ຽວຜ່ານຖະໜົນໄຊເສດຖາ ແລະ ຖະໜົນອື່ນໆໃນເຂດນັ້ນໜ້ອຍທີ່ສຸດ. ເຮົາປິດແຄ່ຕອນແລງ, ຕອນເຊົ້າຍັງແລ່ນປົກກະຕິ. ເຮົາເລີ່ມປິດແຕ່ຕອນ 5 ໂມງແລງຈົນຮອດ 11 ໂມງເທົ່ານັ້ນ. ເຮົາເລີ່ມວັນສຸກ, ວັນເສົາ, ວັນອາທິດ ແລ້ວມີແຖມອີກວັນທີ 1 ວັນເດັກນ້ອຍສາກົນເນາະ, ຫຼາຍຫ້ອງການເຂົາເຈົ້າກໍປິດ, ໂຮງຮຽນກໍປິດ. ເຮົາຄຳນວນແລ້ວວ່າເປັນມື້ທີ່ກະທົບໜ້ອຍທີ່ສຸດ. ຂ້າພະເຈົ້າກໍໄປເບິ່ງວ່າເຂົາເຈົ້າຈັດງານມາລາທອນລອນດອນຈັດຈັ່ງໃດ, ມາລາທອນປາຣິສ, ໂຕກຽວມາລາທອນ, ມີນິວຢອກມາລາທອນກໍມີ, ທຸກອັນແມ່ນຈັດໃນເມືອງໝົດ. ຂ້າພະເຈົ້າບໍ່ໄດ້ມອງວ່າມັນການແລ່ນ, ການຈັດງານຄັ້ງນີ້ມັນເໜືອກວ່າເສັ້ນໄຊ. ແລ່ນເພື່ອປ່າ ເປັນຫຍັງຄືບໍ່ແລ່ນຢູ່ປ່າ? ເພາະເຮົາຢາກເລີ່ມທີ່ກິໂລແມັດທີ 0 ມັນກໍສະດວກສຳລັບຊາວນະຄອນຫຼວງວຽງຈັນ ທີ່ບໍ່ທັນເຂົ້າໃຈວ່າ Run for Our Forest ແມ່ນກິດຈະກຳເພື່ອອີ່ຫຍັງ. ແຕ່ຄັ້ງໜ້າຂ້າພະເຈົ້າຊິມີແອັກທິວິຕີຄັ້ງໜຶ່ງແນ່ນອນ ທີ່ໄປແລ່ນເທຣວໃນປ່າແນ່ນອນ. ແຕ່ພໍມາເລີ່ມຄິດ ເຮົາຊິເອົາປ່າໃດເນາະ? ປ່າປະເທດລາວເຮົານີ້ບັກຫຼາຍບ່ອນ. ລັດຖະບານວ່າເຮົາເຮັດກິດຈະກຳບາງຢ່າງໄດ້ບໍ່ ເພື່ອສ້າງປູກຈິດສຳນຶກໃຫ້ແກ່ປະຊາຊົນມື້ນີ້ ໃຫ້ທຸກບາດກ້າວຂອງທ່ານເປັນທຸກບາດກ້າວແຫ່ງຕົ້ນໄມ້, ຕ້ອງປູກຮ່ວມກັນ, ຕ້ອງຮັກສາຮ່ວມກັນ. ແຕ່ຂ້າພະເຈົ້າເຊື່ອໝັ້ນວ່າ ຫາກປູກຕົ້ນໜຶ່ງແລ້ວ ມັນຊິບໍ່ຢຸດແຄ່ຕົ້ນ, ມີຕົ້ນທີສອງ, ຕົ້ນທີສາມ. ແຕ່ກົງກັນຂ້າມ, ຜູ້ທີ່ບໍ່ປູກເລີຍ ມີແຕ່ຈົ່ມ, ລາວກໍຊິຈົ່ມໄປຕະຫຼອດ. ແລະ ກຸ່ມຄົນເຫຼົ່ານີ້ແຫຼະ ຂ້າພະເຈົ້າໝັ້ນໃຈວ່າ ຄົນປູກຕົ້ນໄມ້ຈະບໍ່ຕັດຕົ້ນໄມ້, ຄົນລ້ຽງຊ້າງຈະບໍ່ຂ້າຊ້າງ, ຄົນລ້ຽງນົກຈະບໍ່ກິນນົກ. ເຮົາມີຄວາມຮັກກັບມັນ. ຂ້າພະເຈົ້າເຫັນໃນຄອມເມັນ 90 ເປີເຊັນ ທ່ານໄດ້ໄປແລ້ວບໍ່ງານ ຈຶ່ງຄ່ອຍດຣາມາ. ຖ້າທ່ານຜູ້ໃດຢາກແລ່ນ ແລະ ຂ້າພະເຈົ້າໃນປີໜ້າ ຂ້າພະເຈົ້າຊິມີແບບໂປຣ ແລະ ໂອເປິນ ເພາະມື້ນັ້ນຂ້າພະເຈົ້າເຊີນລະດັບໂລກມາ ທັອບ 100 ຂອງໂລກມາແລ່ນນຳເຮົາ ເພາະເຂົາເຈົ້າແລ່ນເພຈ 3. ຄົນອື່ນແລ່ນໄດ້ ເປັນຫຍັງເຮົາແລ່ນບໍ່ໄດ້? ໄປຊ້ອມມາ ຄັນທ່ານໄດ້ຕ່ຳກວ່າ 3.3 ຂ້າພະເຈົ້າໃຫ້ສະໝັກຟຣີອີກ. ຈະເຫັນຄົນລາວເກັ່ງລະດັບໂລກ. 100,000 ກວ່າຄົນທີ່ໄປຮ່ວມງານທັງ 4 ວັນ ໄດ້ອີ່ຫຍັງໄປແດ່? ຂ້າພະເຈົ້າສ້າງອາຊີບຫຍັງແດ່? ເກືອບ 80 ເປີເຊັນເຄື່ອງທີ່ວາງສະແດງມື້ນັ້ນແມ່ນຜະລິດຢູ່ໃນລາວ. ເມັດເງິນທີ່ຈ່າຍໃນ 4 ມື້ນີ້ບໍ່ຕ່ຳກວ່າ 40 ຕື້ກີບ. ເອົາງ່າຍໆ ຕົວເລກແບບມິນິມັມ ຄົນໜຶ່ງຈ່າຍ 50 ພັນກີບໃນງານ ສະເພາະ 4 ມື້ 5 ຕື້ກີບ. ເວລາເຮົາແລ່ນແລ້ວນີ້ ເຮົາຊອກຫາຮູບຢູ່ໃນເພຈ Run for Our Forest ຫຼືຈາກ Android iOS ນີ້ໄດ້ຢ່າງງ່າຍໆ. ແຄ່ເອົາຮູບຕົວເອງອັບໂຫຼດເຂົ້າໄປ ຫຼືຖ່າຍຮູບຕົວເອງປັບ AI ຈະເປັນຜູ້ເຮັດເອງ. ແມ້ກະທັ່ງເຮົາມື້ແລ່ນເຮົາໃສ່ແວ່ນຕາໃສ່ໝວກ ແລ້ວເຮົາອັບໂຫຼດຮູບເຮົາບໍ່ແມ່ນແວ່ນຕາໝວກ AI ຈະໄປຊອກ ກໍຍັງຊອກເຫັນ. ໂອ້ ແຕ່ກໍຍອມຮັບວ່າຄັ້ງນີ້ນັກຖ່າຍຮູບມານີ້ ມາດ້ວຍຄວາມສະໝັກໃຈໝົດທຸກຄົນ ຈາກຊ່າງລາວປະມານ 20 ຄົນ ແລ້ວກໍຊ່າງຈາກປະເທດເພື່ອນບ້ານມາ 20 ຄົນ. ທຸກເມັດທີ່ເງິນທີ່ເຮົາໄປຊື້ຮູບນີ້ ເປັນການສະໜັບສະໜູນອາຊີບເຂົາເຈົ້າ. ແລະ ຂ້າພະເຈົ້າມອງວ່າແພລດຟອມໃໝ່ທີ່ຈະຕາມມາໃນປະເທດລາວ ຈາກງານມາລາທອນ ກໍຄືແພລດຟອມຂອງນັກຖ່າຍຮູບ. ຖ້າຄົນຕ່າງປະເທດມາຈ່າຍເງິນໃຫ້ຄົນລາວໄດ້ ຄົນຈາກເຂດອື່ນມາຈ່າຍເງິນໃຫ້ຄົນນະຄອນຫຼວງວຽງຈັນໄດ້ ເຮົາຮ່ວມກັນເປັນເຈົ້າພາບທີ່ດີ ບໍ່ໄດ້ບໍ? ມື້ນີ້ຄົນລາວມາຈ່າຍເງິນນຳຄົນລາວ ຂ້າພະເຈົ້າກໍແຮັບປີ. ແຕ່ເປົ້າໝາຍໃຫຍ່ທີ່ສຸດຂອງຂ້າພະເຈົ້າ ຢາກໃຫ້ຄົນຕ່າງປະເທດມາເປັນພັນຄົນ 5,000 ຄົນ ເປັນໝື່ນຄົນ ມາຈ່າຍເງິນໃຫ້ຄົນລາວ. ອັນນັ້ນຄືໄຊຊະນະ. ອັນນີ້ຕ້ອງຂອບໃຈບໍລິສັດໂຊກໄຊກຣຸບ ເພິ່ນມີບໍລິສັດຫວຍຂອງເພິ່ນເນາະ ແລະ ເພິ່ນກະຢາກມອບຄວາມຈິງໃຈໃຫ້ວ່າ ຜູ້ໃດມາແລ່ນຄັ້ງນີ້ ເລກສອງໂຕ ເລກສາມໂຕ ເລກສີ່ໂຕ ເລກຫ້າໂຕ ເພິ່ນມອບລາງວັນໃຫ້ເນາະ. ຂ້າພະເຈົ້າຕ້ອງອະທິບາຍວ່າຄົນມາແລ່ນໃນຄັ້ງນີ້ Run for Our Forest ມີທັງໝົດໃນ 27 ປະເທດ. ໂອ້ 27 ປະເທດ. ຕັ້ງແຕ່ຢູໂຣບ, ອາເມລິກາໃຕ້, ອາຟຣິກາ, ເອເຊຍ, ອົດສະຕາລີ. ເຊີໄພຣສ໌ແຮງ ມີຮອດສາວເກົາຫຼີມາແລ່ນນຳກໍມີມື້ນັ້ນ. ໂອ້ ເລີ່ມວັນສຸກ ມື້ນັ້ນກໍປະມານ 15,000 ຄົນ, ວັນເສົາ 30,000 ກວ່າຄົນ ແລະ ມື້ແລ່ນມາລາທອນ 50,000. ແສນລະບັດນີ້ ແສນໜຶ່ງລະ. ມື້ນັ້ນຂ້າພະເຈົ້າມີກ້ອງເນາະ ນັບຈຳນວນເທື່ອຄົນ ທັງໝົດນີ້ 70,000 ກວ່າເທື່ອຄົນ. ຖ້າຕັດອອກຄົນເກົ່າແລ່ນຊ້ຳໄປຊ້ຳມາ ຫຼືວ່າຍ່າງໄປຍ່າງມາ ຕັດອອກປະມານຈັກ 30 ເປີເຊັນ ກໍຍັງເຫຼືອ 50,000 ຄົນ. ທ່ານລະຄິດຕ້ອງເຂົ້າໃຈວ່າ 50,000 ຄົນ ຖ້າເຮົາປ່ອຍໃຫ້ລົດເຂົ້າມາ ຊິເກີດຫຍັງຂຶ້ນ? ອຸບັດຕິເຫດອັນຕະລາຍທີ່ສຸດ. ພວກເຮົາໄດ້ມີແຈ້ງການຂອງ ຍທຂ ໄດ້ຂຽນວ່າໃຫ້ຫຼີກລ່ຽງຖະໜົນໄຊເສດຖາ ໂດຍສະເພາະວັນທີ 31. ຂ້າພະເຈົ້າວ່າຄົນລາວເຮົາເຈີກັນ ບໍ່ຮູ້ຈັກກັນ ຍັງຊວນກັນກິນເຂົ້າໄດ້. ຂະໜາດເບຍລາວກໍຍັງເບຍລາວຄົນຈິງໃຈ. ແຄ່ເສຍສະຫຼະ 15 ຫາ 20 ນາທີ ເພີ່ມເວລາອີກໜ້ອຍໜຶ່ງ ຫຼີກລ່ຽງບໍ່ໄປຖະໜົນນັ້ນ ເຮົາເຮັດບໍ່ໄດ້ຫວາ? ສະນັ້ນທ່ານລິຂິດຈະໄດ້ເຫັນວ່າ ຢູ່ໃນແຕ່ລະບູດນີ້ ເຮົາຊິມີເຄື່ອງໝາຍ ບໍ່ຈູດປ່າ Don't Burn Our Forest. ຖືວ່າໂລໂກ້ນີ້ໄດ້ເປີດຕົວຢ່າງເປັນທາງການໃນວັນທີ 28 ພຶດສະພາ ກ່ອນມື້ແລ່ນໜຶ່ງມື້ ຄືມື້ວັນພະຫັດ. ແລ້ວຄວາມໝາຍຂອງໂລໂກ້ນີ້ແມ່ນຫຍັງ? ໝາຍຄວາມວ່າທຸກສິນຄ້າທີ່ພວກເຮົາຈະບໍລິໂພກຕໍ່ໄປ ຕ້ອງມາຈາກການບໍ່ຈູດປ່າ ແລະ ຈູດໄຮ່ ໂດຍນຳໃຊ້ເຄື່ອງມືເທັກໂນໂລຢີຂອງລະບົບອາໂກລິງ. ມັນແມ່ນການແທຣັກຄືນ ຫຼື ເບິ່ງຍ້ອນຄືນວ່າກະສິກຳຂອງເຈົ້າປູກນີ້ ມາຈາກຈຸດໃດ. AI ທີ່ເບິ່ງຈາກດາວທຽມ, ຖ້າມີຄວາມຮ້ອນເກີດຂຶ້ນຈາກການຖາງປ່າ ຫຼື ຖາງໄຮ່ ຕໍ່ໄປຜູ້ຊື້ຈະຖືກປັບໃໝ, ແລ້ວຜູ້ປູກຕໍ່ໄປລົງທະບຽນຜ່ານລະບົບນີ້ ແລ້ວບໍ່ຈູດປ່າ ຈະມີເງິນເພີ່ມໃຫ້ເປັນລາງວັນໃຫ້ແກ່ຊາວກະສິກອນ. ແລ້ວລະບົບໂກລິງ ຈະເປັນໂຕເຮັດວຽກເປັນເຄື່ອງມືດິຈິຕອນຂອງລັດຖະບານ ໃນການຫັນຊາວກະສິກອນທັງໝົດໄປສູ່ຍຸກດິຈິຕອນ. ຖ້າມີວິທີອື່ນທີ່ດີກວ່າມື້ນີ້, ຂ້າພະເຈົ້າຈະເຊີນບັນດາທ່ານຜູ້ມີຄວາມເຫັນແຕກຕ່າງມາລາຍການພາທອກເລີຍ. ຂ້າພະເຈົ້າໃຊ້ເວລາທ່ານ 3 ອາທິດ, ໃຫ້ທ່ານຈັດງານຫຍັງກໍໄດ້ເຊັ່ນດຽວກັນ, ແຕ່ລະດົມຄົນໄປໃຫ້ໄດ້ 100,000 ຄົນໃນ 4 ມື້. ພາທອກ ລາຍການທີ່ເວົ້າແບບກົງໄປກົງມາ. ຫຼາຍຄຳຖາມຫຼັງຈາກທີ່ເສັດສິ້ນງານ Run for Our Forest ເປັນຫຍັງໃນການຈັດມາລາທອນຕ້ອງແມ່ນມື້ທີ 31? ເຮົາຈັດງານມື້ນີ້ເພື່ອໃຫ້ທຸກຄົນມີເບ້ຍໄມ້ໄປປູກວັນທີ 1 ມິຖຸນາ, ນັ້ນກໍຄືວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດຂອງປະເທດເຮົາ. ປີນີ້ມັນອັນຕະລາຍແຮງ, PM 2.5 ຂອງລາວຢູ່ເຂດພາກເໜືອຕິດອັນດັບ 2 ທ່ານລິຂິດ, ເຊິ່ງປະຊາຊົນຢູ່ພາກເໜືອ ລວມທັງນະຄອນຫຼວງວຽງຈັນນຳເນາະ ກຳລັງສູບມັນເຂົ້າໄປໂດຍບໍ່ຮູ້ສຶກຕົວ. ແລະ ປ່າໄມ້ກໍຄົນນັບຈູດຂຶ້ນ, ນັບຖືກທຳລາຍ, ສັດສາວາສິ່ງດຽວມັນກໍຫາຍໄປ. ລັດຖະບານວ່າເຮົາເຮັດກິດຈະກຳບາງຢ່າງໄດ້ບໍ່ ເພື່ອສ້າງປູກຈິດສຳນຶກໃຫ້ແກ່ປະຊາຊົນມື້ນີ້, ໃຫ້ທຸກບາດກ້າວຂອງທ່ານເປັນທຸກບາດກ້າວແຫ່ງຕົ້ນໄມ້, ຕ້ອງປູກຮ່ວມກັນ, ຕ້ອງຮັກສາຮ່ວມກັນ. ທ່ານລິຂິດລອງມອງວ່າ ຖ້າໜຶ່ງຄົນປູກໜຶ່ງຕົ້ນໄມ້ ຄືໄປແລ່ນໃນງານມື້ນັ້ນເນາະ. ເຈົ້າ. ເອົາເບ້ຍໄມ້ໄປໜຶ່ງອັນ, ປ້າ ຂ້າພະເຈົ້າເຫັນເດັກນ້ອຍຝຣັ່ງເນາະ, ຄົນຕ່າງປະເທດເນາະ, ຄົນລາວ, ຜູ້ເຖົ້າຜູ້ແກ່ ໄວລຸ້ນ ແລ່ນແລ້ວຈັບຕົ້ນໄມ້ຖ່າຍຮູບ ແລ້ວກໍໄປປູກແທ້ ບັກກະຫຼາຍອີກ. ມັນເປັນພາບອັນຍິ່ງໃຫຍ່ແຮງວ່າ ຫຼາຍຄົນບອກວ່າຂ້ອຍໄປຖ່າຍຮູບເປັນກະແສ, ແຕ່ຖ້າເຂົາເຈົ້າໄປປູກແທ້ ມັນມີພະລັງ ແລະ ມີຄວາມໝາຍອັນຍິ່ງໃຫຍ່. ແຕ່ຂ້າພະເຈົ້າເຊື່ອໝັ້ນວ່າ ຖ້າປູກຕົ້ນໜຶ່ງແລ້ວ ມັນຊິບໍ່ຢຸດແຄ່ຕົ້ນ, ຈະມີຕົ້ນທີສອງ ຕົ້ນທີສາມ. ແຕ່ກົງກັນຂ້າມ ຜູ້ທີ່ບໍ່ປູກເລີຍ ມີແຕ່ຈົ່ມ ລາວກໍຊິຈົ່ມໄປຕະຫຼອດ. ແລະ ກຸ່ມຄົນເຫຼົ່ານີ້ແຫຼະ ຂ້າພະເຈົ້າໝັ້ນໃຈວ່າ ຄົນປູກຕົ້ນໄມ້ຈະບໍ່ຕັດຕົ້ນໄມ້, ຄົນລ້ຽງຊ້າງຈະບໍ່ຂ້າຊ້າງ, ຄົນລ້ຽງນົກຈະບໍ່ກິນນົກເນາະ. ໂດຍສ່ວນໃຫຍ່ເຮົາມີຄວາມຮັກກັບມັນ. ແລ້ວຄົນທີ່ໄປຮ່ວມບອກວ່າໄປປູກຝັງຈິດສຳນຶກໃຫ້ເຂົາເຈົ້າຮູ້ຈັກການຮັກຕົ້ນໄມ້ ມັນເລີ່ມຈາກໃສໄປໃສ? ຖ້າມີວິທີອື່ນທີ່ດີກວ່າມື້ນີ້ ຂ້າພະເຈົ້າຈະເຊີນບັນດາທ່ານຜູ້ມີຄວາມເຫັນແຕກຕ່າງມາລາຍການພາທອກເລີຍ. ຂ້າພະເຈົ້າໃຊ້ເວລາທ່ານ 3 ອາທິດ, ໃຫ້ທ່ານຈັດງານຫຍັງກໍໄດ້ເຊັ່ນດຽວກັນ, ແຕ່ລະດົມຄົນໄປໃຫ້ໄດ້ 100,000 ຄົນໃນ 4 ມື້. ລະດົມ 4 ມື້ 100,000 ຄົນ. ຕ້ອງເອົາມື້ທີ່ກະທົບປະຊາຊົນໜ້ອຍທີ່ສຸດ, ກະທົບການສັນຈອນໜ້ອຍທີ່ສຸດ. ເລືອກວັນສຸກ ເສົາ ອາທິດ. ເຮົາເລີ່ມປິດຖະໜົນ 5 ໂມງ, ກໍຄົນສ່ວນໃຫຍ່ກໍເລີກ 4 ໂມງ 4 ໂມງເຄິ່ງເນາະ. ເຮົາເລີ່ມວັນສຸກ ມື້ນັ້ນກໍປະມານ 15,000 ຄົນ, ວັນເສົາ 30,000 ກວ່າຄົນ ແລະ ມື້ແລ່ນມາລາທອນ 50,000. ແສນລະບັດນີ້. ແສນໜຶ່ງລະ. ແລ້ວມີແຖມອີກ ວັນທີ 1 ວັນເດັກນ້ອຍສາກົນເນາະ, ຫຼາຍຫ້ອງການເຂົາເຈົ້າກໍປິດ, ໂຮງຮຽນກໍປິດເນາະ. ເຮົາຄຳນວນແລ້ວວ່າເປັນມື້ທີ່ກະທົບໜ້ອຍທີ່ສຸດ ແລະ ມັນມີຄວາມໝາຍ. ຜູ້ມອງໃນງານສາມາດແບ່ງເບົາລົດຕິດຢູ່ໄອເທັກໄດ້ 30%. ພໍ່ແມ່ກໍຈະມາວັນທີ 1 ຢູ່ບ່ອນໃໝ່ ສະຖານທີ່ໃໝ່, ເພາະວ່າຫຼາຍຄົນກໍມີຄວາມຫວັງຢາກເຫັນແນວໃໝ່ໆເກີດຂຶ້ນ, ຄືຢາກເຫັນຫຸ່ນຍົນ, ຢາກເຫັນສິລະປະ, ຢາກເຫັນການສຶກສາ, ຢາກເຫັນການແຂ່ງກິລາ. ໂອ້ ບັກຫຼາຍໆເລີຍມື້ນັ້ນ. ບາດນີ້ຄັນ 100,000 ຄົນໄປໄດ້ ສະແດງວ່າມັນມີຫຍັງບາງຢ່າງຖືກ. ບາງຄົນນະໄປ 3 ມື້ລຽນ, ມັນຕ້ອງມີແນວເຂົາເຈົ້າຄັກ ເຖິງເຂົາເຈົ້າຈະກັບມາ. ຖ້າວ່າຄົນໄປແລ້ວບໍ່ມັກ ເຂົາເຈົ້າກໍຊິບໍ່ຊວນໝູ່ເຂົາເຈົ້າໄປ. ຂ້າພະເຈົ້າເຫັນໃນຄອມເມັນ 90% ທ່ານໄດ້ໄປແລ້ວບໍ່ງານ ຈຶ່ງຄ່ອຍດຣາມາ, ທ່ານໄດ້ໄປຫຼືຍັງ? ຂ້າພະເຈົ້າບໍ່ໄດ້ມອງວ່າມັນການແລ່ນ. ການຈັດງານຄັ້ງນີ້ມັນເໜືອກວ່າເສັ້ນໄຊ. ຖ້າທ່ານຜູ້ໃດຢາກແລ່ນ ແລະ ຂ້າພະເຈົ້າໃນປີໜ້າ ຄັ້ງໜ້າ ຂ້າພະເຈົ້າຊິມີແບບໂປຣ ແລະ ໂອເປິນ. ຖ້າແບບໂປຣ ຜູ້ມາແລ່ນເພດ 3.3 ຫຼື 3 ນາທີເຄິ່ງຕໍ່ກິໂລແມັດ. ເພາະມື້ນັ້ນຂ້າພະເຈົ້າເຊີນລະດັບໂລກມາ ທັອບ 100 ຂອງໂລກມາແລ່ນນຳເຮົາ, ເພາະເຂົາເຈົ້າແລ່ນເພດ 3. ຖ້າເຮົາບໍ່ໄດ້ 3 ເວລາແລ່ນ 12 ກິໂລ ຫຼື 24 ກິໂລນີ້ ແກັບມັນຊິຫ່າງກັນຫຼາຍ. ເຂົາເຈົ້າຊິເຂົ້າເສັ້ນໄຊກ່ອນເຮົາ ເພາະວ່າເຂົາເຈົ້າແລ່ນ 24 ກິໂລແມັດ ຊົ່ວໂມງໜຶ່ງກັບ 12 ນາທີ. ແລ້ວບັດນີ້ຖ້າເຮົາແລ່ນເພດ 4 ເຂົາເຈົ້າຊິເຂົ້າເສັ້ນໄຊ 24 ນາທີກ່ອນເຮົາ. ລື່ນກັນ 24 ນາທີ ຖືວ່າເລື່ອງໃຫຍ່ບໍ່? ເລື່ອງໃຫຍ່ ເລື່ອງໃຫຍ່. ບັນດາຜູ້ໃດທີ່ດຣາມາ ມີຄວາມຄິດທີ່ແຕກຕ່າງ ຂ້າພະເຈົ້າບໍ່ໄດ້ວ່າຫຍັງໝົດ, ແຕ່ເອົາເວລານີ້ໄປຊ້ອມ ເພາະປີໜ້າລະດັບໂລກຈະມາ. ຖ້າໄດ້ 3 ຂ້າພະເຈົ້າຊິໃຫ້ເຂົາແຂ່ງນຳ, ເພາະຄັນຖ້າບໍ່ໄດ້ນີ້ ແກັບມັນຊິລື່ນກັນຫຼາຍ. ປະເທດອື່ນເຂົາລື່ນເຮົາ 15 ນາທີ 20 ນາທີ Where is ລາວ ບໍ່ໄດ້ໃດ. ໄປຊ້ອມມາ, ຄັນທ່ານໄດ້ຕ່ຳກວ່າ 3.3 ເດ ຂ້າພະເຈົ້າໃຫ້ສະໝັກຟຣີອີກ. ຈະເຫັນຄົນລາວເກັ່ງລະດັບໂລກ. ກໍຖືວ່າເປັນການສົ່ງເສີມອີກອັນໜຶ່ງເນາະ. ແມ່ນ, ຈະໄປບອກວ່າ ໂອ້ຍ ຕ້ອງໃຫ້ຂ້ອຍແລ່ນຈັ່ງຊັ້ນ, ຂ້ອຍກໍແລ່ນຕອນເຊົ້າ. ຄົນອື່ນແລ່ນໄດ້ ເປັນຫຍັງເຮົາແລ່ນບໍ່ໄດ້? ລະດັບໂລກເຂົາແລ່ນ 4 ໂມງ 5 ໂມງແລງຄືເຮົາໄດ້, ເປັນຫຍັງເຮົາແລ່ນບໍ່ໄດ້? ສະນັ້ນເອົາເວລາໄປຝຶກຝົນ 1 ປີຈາກມື້ນີ້ໄປ. ເອີ້ນວ່າເປັນຄຳທ້າໄດ້ບໍ່ ທ່ານ ພຶດສະພາ? ຕາມທ້າເລີຍ. ມາປີໜ້າ ຂີ້ຮ້າຍສຸດ ສ່ຳກັບເຈົ້າໄດ້ ຫຼືຫຼຸດແຄ່ບໍ່ເກີນ 10 ນາທີ ຂ້າພະເຈົ້າຮັບໄດ້ລະ. ແລ້ວໃຜຕ່ຳກວ່າເພດ 3.3 ແລ້ວເອົາສະຖິຕິມາ ຂ້າພະເຈົ້າໃຫ້ຟຣີ, ສະໝັກງານຟຣີເລີຍ. ແລະ ຍັງມີອີກໜຶ່ງດຣາມາທີ່ບອກວ່າຈັດເພື່ອງານວັນເກີດຂອງທ່ານ ພຶດສະພາ. ຂ້າພະເຈົ້າກໍບໍ່ເຫັນມີເຄັກຈັກອັນເປົ່າຢູ່ໃນງານນະ, ອາດຈະບໍ່ມີໂອກາດໄດ້ສະຫຼອງວັນເກີດມື້ນັ້ນເລີຍ. ມັນຕ້ອງໄປທຸ່ມເທໃຫ້ກັບງານ ແລ້ວກະເຫັນອ້າຍນ້ອງແຕ່ລະຄົນກະເມື່ອຍ ເຮົາຊິມາມ່ວນຊື່ນກະບໍ່ໄດ້. ມື້ນັ້ນກະມີທັງແຂກການນຳມາຮ່ວມເນາະ ປະຊາຊົນມາຮ່ວມຫຼາຍ ມີຜູ້ເຖົ້າຜູ້ແກ່ມາຮ່ວມ. ມື້ນັ້ນຄິດວ່າຫົວໃຈຢູ່ໃນງານກາຍ 100%. ຈົນພີ້ ຫຼັງງານແລ້ວປະມານສອງສາມມື້ ຄອບຄົວຂ້ອຍມາສະຫຼອງວັນເກີດໃຫ້ ກະຂອບອົກຂອບໃຈ. ຂອງຂວັນວັນເກີດອັນຍິ່ງໃຫຍ່ກະຄືເຫັນຮອຍຍິ້ມຂອງແຕ່ລະຄົນໄປຮ່ວມ ຕັ້ງແຕ່ອາຍຸ 2 ປີຈົນຮອດ 85 ຄົນຕ່າງປະເທດ ລວມທັງຄົນພິການໄປຮ່ວມງານນຳ. ຂ້າພະເຈົ້າວ່າອັນນີ້ເປັນຂອງຂວັນອັນຍິ່ງໃຫຍ່ໃຫ້ແກ່ໝົດທຸກຄົນ ບໍ່ແມ່ນແຄ່ຂ້າພະເຈົ້າຄົນດຽວ. ມັນເກີນຄຳວ່າສະຫຼອງຄວາມສຸກທີ່ອັນບັນລະຍາຍບໍ່ໄດ້. ແລ່ນເພື່ອປ່າ ເປັນຫຍັງຄືບໍ່ແລ່ນຢູ່ປ່າ? ເປັນຫຍັງຄືບໍ່ແລ່ນຢູ່ໃນເມືອງ? ຂ້າພະເຈົ້າກໍເຄີຍຄິດວ່າ ຖ້າເຮົາຮັກປ່າໄມ້ ເຮົາຕ້ອງໄປແລ່ນຢູ່ໃນປ່າ. ແຕ່ພໍມາເລີ່ມຄິດ ເຮົາຊິເອົາປ່າໃດເນາະ? ປ່າປະເທດລາວເຮົານີ້ບັກຫຼາຍບ່ອນ ແລະ ບ່ອນແລ່ນປ່າເນາະ ເສັ້ນທາງເປັນເທຣວເນາະ ມັນກໍມີບ່ອນພ້ອມ ບ່ອນບໍ່ພ້ອມ ບ່ອນພັກ ອາຫານການກິນ. ແຕ່ຄັ້ງໜ້າ ຂ້າພະເຈົ້າຊິມີແອັກທິວິຕີຄັ້ງໜຶ່ງແນ່ນອນ ທີ່ໄປແລ່ນເທຣວໃນປ່າແນ່ນອນ. ແຕ່ວ່າຂ້າພະເຈົ້າຂໍອະທິບາຍວ່າ ເປັນຫຍັງຂ້ອຍຕ້ອງເລີ່ມທີ່ນະຄອນຫຼວງວຽງຈັນ? ເພາະເຮົາຢາກເລີ່ມທີ່ກິໂລແມັດທີ 0. ຖ້າ 0 ເລີ່ມບໍ່ໄດ້ ເຮົາຊິໄປໂດດໄປ 10 ມັນກໍບໍ່ເໝາະສົມປານໃດ. ສະນັ້ນເຮົາເລີ່ມຈາກກິໂລແມັດທີ 0 ນ້ຳພຸ ຫໍຄຳ ຈິດໃຈຂອງປະຊາຊົນເຮົາເລີ່ມຈາກສູນ. ຄັນເຮັດສູນໄດ້ ບ່ອນອື່ນມັນເລີ່ມງ່າຍ. ພໍເຂົ້າໃຈແລ້ວເນາະ. ແລະ ສອງມາກໍຄື ຖ້າເລີ່ມຈາກສູນ ປະຊາຊົນກໍມາໄດ້ງ່າຍ ແລ້ວກໍມັນກໍສະດວກສຳລັບຊາວນະຄອນຫຼວງວຽງຈັນ ທີ່ບໍ່ທັນເຂົ້າໃຈວ່າ Run for Our Forest ແມ່ນກິດຈະກຳເພື່ອອີ່ຫຍັງ. ຢ່າລືມວ່າຄັ້ງນີ້ເປັນຄັ້ງທຳອິດ ຖ້າຄົນເຂົ້າໃຈວ່າ ໂອ້ ກິດຈະກຳ Run for Our Forest ນີ້ມັນມີຄວາມໝາຍຈັ່ງຊີ້ເນາະ, ຄັ້ງໜ້າເຮົາໂຄສະນາໄປແລ່ນບ່ອນອື່ນ ມັນກໍສະດວກຂຶ້ນ. ນັ້ນຄືເປົ້າໝາຍໃຫຍ່ຂອງພວກເຮົາ. ເຫັນຫຼາຍຄົນໃນໂຊຊຽວກະເປັນທັງການສ້າງຄຳຖາມ ແລ້ວກະທັງແບບແລກປ່ຽນວ່າ ທາງກະນ້ອຍຢູ່ແລ້ວ ລະບັນຫາລົດຕິດ 3-4 ຊົ່ວໂມງໃນມື້ຈັດການແຂ່ງຂັນວັນທີ 31 ພຶດສະພາ. ໂຕນີ້ທ່ານ ພຶດສະພາ ຄິດເຫັນຈັ່ງໃດແດ່? ໃຫ້ອະທິບາຍໃຫ້ບັນດາທ່ານເຂົ້າໃຈ. ຂ້າພະເຈົ້າກ່ອນຊິຈັດງານນີ້ ຂ້າພະເຈົ້າກໍໄປເບິ່ງວ່າເຂົາເຈົ້າຈັດງານມາລາທອນລອນດອນຈັດຈັ່ງໃດ, ມາລາທອນປາຣິສເນາະ, ເອີ້ນວ່າປາຣິສມາລາທອນ, ລອນດອນມາລາທອນ, ໂຕກຽວມາລາທອນ, ມີນິວຢອກມາລາທອນກໍມີເນາະ. ທຸກອັນແມ່ນຈັດໃນເມືອງ ເພາະວ່າເຂົາເຈົ້າຈະໃຫ້ຄົນໄປແລ່ນນີ້ໄດ້ໄປຊົມຄວາມງາມຂອງແຕ່ລະເມືອງ. ຖ້າພວກເຮົາໄປແລ່ນຢູ່ສະໜາມກິລາ ມັນກໍເຫັນແຄ່ສະໜາມກິລາ, ແຕ່ບັນຫາຄືເຂົາເຈົ້າຢາກໃຫ້ແລ່ນໄປຊົມເມືອງຂອງເຂົາເຈົ້າເນາະ. ສະນັ້ນອະນາຄົດເປົ້າໝາຍ Run for Our Forest ນີ້ ຂ້າພະເຈົ້າກໍຈະດຶງດູດນັກທ່ອງທ່ຽວເຂົ້າມາ. ຄັນວ່າມີຈັດຢູ່ນະຄອນຫຼວງວຽງຈັນ, ຂ້າງໜ້າອາດຈະຈັດຢູ່ຫຼວງພະບາງ, ຈັດຢູ່ຈຳປາສັກ ຫຼື ຈັດຢູ່ແຂວງອື່ນໆທີ່ເໝາະສົມ ເປັນການໂປຣໂມດການທ່ອງທ່ຽວ. ຖ້າຄົນຮູ້ວ່າໄປແລ່ນຢູ່ສະໜາມກິລາ, ທ່ານລິຂິດຮູ້ບໍ່ຄວາມຮູ້ສຶກຄົນຊິແລ່ນຈັ່ງໃດ? ກ້ຽວໄປວົນມາ ບັນຍາກາດເກົ່າໆ. ບັນຍາກາດບໍ່ຮອດ 500 ແມັດ ແລ່ນໄປແລ່ນມາ ຫຼືແມ້ກະທັ່ງເຮົາແລ່ນບຶງທາດຫຼວງ ຮອບໜຶ່ງມີ 2.5 ກິໂລ, ເຮົາແລ່ນໄປເຮົາຕ້ອງຊົມບາງຢ່າງ. ຖ້າແນວຊົມບໍ່ທັນມີຫຍັງຫຼາຍ ມັນກໍເປັນຂໍ້ຈຳກັດເດ້. ໂອເຄ ເຮົາຈັດໄດ້ຄັ້ງດຽວ, ປີທີສອງຄົນຈະບໍ່ມາ. ຄົນອາດຈະມາຢູ່ ແຕ່ວ່າມັນຊິດຶງດູດໃຫ້ເຂົາເຈົ້າຢາກ ຄົນຈະກັບມາແລ່ນອີກ ໂດຍສະເພາະຄົນຕ່າງປະເທດ ຢາກຍາກໜ້ອຍໜຶ່ງເນາະ. ຂ້າພະເຈົ້າຕ້ອງອະທິບາຍວ່າຄົນມາແລ່ນໃນຄັ້ງນີ້ Run for Our Forest ມີທັງໝົດໃນ 27 ປະເທດ. ໂອ້ 27 ປະເທດ. ຕັ້ງແຕ່ຢູໂຣບ, ອາເມລິກາໃຕ້, ອາຟຣິກາ, ອົດສະຕາລີ, ເຊີໄພຣສ໌ແຮງ. ມີຮອດສາວເກົາຫຼີມາແລ່ນນຳກໍມີມື້ນັ້ນ. ໂອ້ ທັງໆທີ່ພວກເຮົາໂຄສະນາວັນທີ 19 ພຶດສະພາເນາະ, ກ່ອນມື້ງານແຄ່ປະມານ 13 ວັນ. ຂ້າພະເຈົ້າຍັງມີພາບຖ່າຍກັບຄົນມາຈາກອາຟຣິກາ, ຄືຊິແມ່ນຄົນສັນຊາດຈາເມກາ. ເຂົາເຈົ້າມາຖາມ "Where are you from?" ກໍວ່າ "ຈາເມກາ." ມັນເປັນກຳລັງໃຈໃຫ້ຂ້າພະເຈົ້າວ່າ ໂອ້ ເຮົາສາມາດເຮັດໃຫ້ເມັດເງິນຂອງຄົນຕ່າງປະເທດມາຈ່າຍຢູ່ລາວໄດ້. ມັນເປັນສິ່ງທີ່ວິເສດ. ມື້ນີ້ຄົນລາວມາຈ່າຍເງິນນຳຄົນລາວ, ຂ້າພະເຈົ້າກໍແຮັບປີ. ແຕ່ເປົ້າໝາຍໃຫຍ່ທີ່ສຸດຂອງຂ້າພະເຈົ້າ ຢາກໃຫ້ຄົນຕ່າງປະເທດມາເປັນພັນຄົນ, 5,000 ຄົນ, ເປັນໝື່ນຄົນ ມາຈ່າຍເງິນໃຫ້ຄົນລາວ. ອັນນັ້ນຄືໄຊຊະນະ. ຂ້າພະເຈົ້າກໍກັບມາຄືນຖາມວ່າ ຖ້າຄົນຕ່າງປະເທດມາຈ່າຍເງິນໃຫ້ຄົນລາວໄດ້, ຄົນຈາກເຂດອື່ນມາຈ່າຍເງິນໃຫ້ຄົນນະຄອນຫຼວງວຽງຈັນໄດ້, ເຮົາຮ່ວມກັນເປັນເຈົ້າພາບທີ່ດີບໍ່ໄດ້ບໍ? ເວລາເຮົາຈັດງານມາລາທອນ ມັນຊິມີມື້ກຽມຕັ້ງນັ່ງຮ້ານ, ຕົບແຕ່ງ. ແມ່ນ ຕົບແຕ່ງປະດັບປະດາ, ຕັ້ງເຕັນ, ໃສ່ດອກຟືນດອກໄຟ. ຮູ້ບໍ່ ທ່ານລິຂິດ, ມື້ແລກທີ່ບໍ່ທັນປິດຖະໜົນເກີດຫຍັງຂຶ້ນ? ຂ້າພະເຈົ້າກໍຢູ່ໃນໜ້າງານຕົວຈິງຄືກັນ, ລົດແລ່ນຍັງແລ່ນສົນໄປສົນມາ, ຄົນທີ່ຈະເຂົ້າໄປຕິດຕັ້ງບູດ ຕິດຕັ້ງເຕັນ ກໍສັບສົນພໍສົມຄວນ. ຂະໜາດເຮົາເຮັດກາງຄືນເນາະ, ລົດໄປຕຳສະແຕນຂອງບ່ອນວາງສະແດງ, ມັນມອງບອກວ່າກາງຄືນມັນອັນຕະລາຍ, ໂອກາດຄົນເມົານີ້ຊິຕຳສິ່ງທີ່ເຮົາປະດັບປະດາຢູ່ຫັ້ນໄດ້, ມັນເກີດຄວາມອັນຕະລາຍ. ຂ້າພະເຈົ້າໄປສຶກສາມາລາທອນອັງກິດ, ມາລາທອນໂຕກຽວ, ແລ້ວເຂົາເຈົ້າເຮັດຈັ່ງໃດ? ເຂົາເຈົ້າກໍປິດຖະໜົນ, ປິດກ່ອນງານ 7 ມື້, ປິດບາງຖະໜົນ, ກໍບໍ່ໄດ້ປິດໝົດ. ເຮົາເຊັ່ນດຽວກັນ, ເຮົາເລີ່ມຕົບແຕ່ງເຮົາວັນພະຫັດຕອນແລງ, ແຄ່ຕອນແລງ ກໍບໍ່ໄດ້ປິດເດ້, ລົດຍັງແລ່ນຄືເກົ່າ. ແລ້ວກໍມື້ງານວັນສຸກ ເຮົາປິດແຄ່ຕອນແລງ, ຕອນເຊົ້າຍັງແລ່ນປົກກະຕິ. ເຮົາເລີ່ມປິດແຕ່ຕອນ 5 ໂມງແລງຈົນຮອດ 11 ໂມງເທົ່ານັ້ນ. ວັນເສົາ ເຮົາກໍປິດຕັ້ງແຕ່ 5 ໂມງແລງຮອດ 11 ໂມງກາງຄືນ. ວັນອາທິດອາດຈະປິດກວ້າງໜ້ອຍໜຶ່ງ. ເພາະວ່າຫຍັງ? ຂ້າພະເຈົ້າຄຳນວນແລ້ວວ່າເປັນຫຍັງເຮົາຕ້ອງແລ່ນວັນອາທິດ ເພາະວັນອາທິດເປັນມື້ທີ່ລົດທ່ຽວຜ່ານຖະໜົນໄຊເສດຖາ ແລະ ຖະໜົນອື່ນໆໃນເຂດນັ້ນນ້ອຍທີ່ສຸດ ທ່ານລິຂິດ. ເອົ້າ ແຕ່ວ່າກໍຍັງເຫັນຢູ່ໃນໂຊຊຽວມີບາງຄົນວ່າຖ່າຍເຊລຟີຕົວເອງເດ້ ວິດີໂອວ່າ ເອີຍ ມາຈອດຢູ່ນີ້ 2-3 ຊົ່ວໂມງແລ້ວຍັງບໍ່ໄດ້ໄປ. ອັນນີ້ກໍຂ້າພະເຈົ້າກໍຍອມຮັບເລື່ອງການສື່ສານ ພວກເຮົາອາດຈະບໍ່ທັນທົ່ວເຖິງເນາະ. ພວກເຮົາໄດ້ມີແຈ້ງການຂອງ ຍທຂ ໄດ້ຂຽນວ່າໃຫ້ຫຼີກລ່ຽງຖະໜົນໄຊເສດຖາ, ຖະໜົນລ້ານຊ້າງ ໂດຍສະເພາະວັນທີ 31 ເວລາຈັກໂມງ ຈັກໂມງ ໃຫ້ຫຼີກລ່ຽງ. ໂອ້ ມີແຈ້ງການອອກມາຄັກແນ່ ມີໂພສໂທລະໂຄ່ງ ທັງໂພສບັກຫຼາຍຢ່າງ. ອໍ ແຕ່ວ່າເຮົາອາດຈະມີບາງຄົນບໍ່ໄດ້ອ່ານເນາະ ແລ້ວກະຂ້າງໜ້າເອງ ຂ້າພະເຈົ້າກໍຈະໄດ້ປະສານກັບເຈົ້າໜ້າທີ່ເພີ່ມເຕີມວ່າ ເຮົາອາດຈະຕ້ອງປິດແຕ່ຕົ້ນທາງເນາະ ບໍ່ໃຫ້ເຂົາເຈົ້າເຂົ້າມາໃນຮ່ອມໃນຊອຍເລີຍ. ມື້ນັ້ນຂ້າພະເຈົ້າມີກ້ອງເນາະ ນັບເນາະ ນັບຈຳນວນເທື່ອຄົນ ທັງໝົດນີ້ 70,000 ກວ່າເທື່ອຄົນ. ໃນມື້ແລ່ນວັນທີ 31. ແມ່ນ ສະເພາະຢູ່ບໍລິເວນຈຸດສະຕາດ 70,000 ກວ່າເທື່ອຄົນ ແລ້ວຖ້າຕັດອອກຄົນທີ່ເປັນຄົນເກົ່າແລ່ນຊ້ຳໄປຊ້ຳມາ ຫຼືວ່າຍ່າງໄປຍ່າງມາ ຕັດອອກປະມານຈັກ 30% ກໍຍັງເຫຼືອ 50,000 ຄົນ. ທ່ານລິຂິດຕ້ອງເຂົ້າໃຈວ່າ 50,000 ຄົນ ຖ້າເຮົາປ່ອຍໃຫ້ລົດເຂົ້າມາ ຊິເກີດຫຍັງຂຶ້ນ? ອຸບັດຕິເຫດອັນຕະລາຍທີ່ສຸດ. ຂ້າພະເຈົ້າກໍໄປຖອດຖອນບົດຮຽນຈາກຕ່າງປະເທດວ່າ ສິ່ງທີ່ສຳຄັນທີ່ສຸດໃນເລື່ອງການຈັດງານ ຄວາມປອດໄພຂອງຄົນອັນດັບທີໜຶ່ງ, ຂົນສົ່ງສາທາລະນະຄືອັນດັບທີສອງ, ຄວາມສະດວກລົດນີ້ຍັງເປັນອັນດັບທີສາມນະ. ເວລາຊິໄປງານສ່ວນໃຫຍ່ນະ ຢູ່ຕ່າງປະເທດກໍໃຊ້ຂົນສົ່ງສາທາລະນະ ແລ້ວເຮົາກໍມີລົດເມ ເຮົາກໍມີ BRT ເຂົາເຈົ້າກໍໄດ້ແຈ້ງແລ້ວ ຄວນຈອດລົດຢູ່ໃສເນາະ ຄວນ ດີແທ້ຄັນຖ້າຈອດລົດຢູ່ທາດຫຼວງໄດ້ ຂີ່ BRT ເຂົ້າມາສະດວກສຸດ. ແຕ່ວ່າຜູ້ໃດຈະທ່ຽວມາເນາະ ຕົວຢ່າງຊະ ມາແຕ່ສະໜາມບິນ ແລ້ວກໍສ່ວນໃຫຍ່ແລ້ວເຮົາກໍບອກວ່າມາຮອດທະນາຄານ LDB ລ້ຽວຂວາເດີ ລ້ຽວຂວາ ແລ້ວກໍລົງໄປເລີຍ 5 ຫາ 6 ນາທີເທົ່ານັ້ນ. ແຕ່ທ່ານບໍ່ລ້ຽວຂວາ ທ່ານໄປຊື່ໄປຕາມວັດອົງຕື້ ບາງຄົນນະ ບາງຄົນວັດອົງຕື້ ແລ້ວຄ່ອຍລ້ຽວໄປຖະໜົນຂຸນບູລົມ ໄປຊ້າຍໄປຂວາ ມັນອາດຈະຕິດ. ຖ້າມາປຸບລ້ຽວຂວາ ວິວ ໄປເລີຍ ບໍ່ຕິດ. ເຊັ່ນດຽວກັນກັບຜູ້ໃດທີ່ຢາກມາຖະໜົນສາມແສນໄທ ປົກກະຕິບໍ່ມີບັນຫາ ຍົກເວັ້ນວັນທີ 31 ເນາະ ຊ່ວງແລ່ນຕັ້ງແຕ່ຕອນ 4 ໂມງຈົນຮອດ 8 ໂມງກາງຄືນເນາະ. ຄັນຢາກມາ ເຮົາກໍຕ້ອງໄປອ້ອມຢູ່ປະຕູໄຊໜ້ອຍໜຶ່ງ ແລ້ວກໍລົງໄປ ກໍເສຍເວລາແຄ່ 6 ນາທີ ເພີ່ມຫາ 7 ນາທີ. ປະມານ 6 ຫາ 7 ນາທີໜຶ່ງຫວາ? ແມ່ນ ຄັນເຮົາໄປຕາມລະບຽບທີ່ ຍທຂ ແນະນຳ ບົດແນະນຳ ທ່ານເສຍເວລາເພີ່ມແຄ່ 6 ຫາ 7 ນາທີ. ກໍໝາຍຄວາມວ່າທາງເບື້ອງຂອງ ຍທຂ ເພິ່ນມີແຈ້ງການອອກມາໃຫ້ຫຼີກລ່ຽງເສັ້ນທາງດັ່ງກ່າວ ເພື່ອອາດຈະພົບບັນຫາລົດຕິດ ໃຫ້ເວັ້ນອອກໄປກ່ອນ. ຖືກຕ້ອງ ແລະໃນຂະນະທີ່ເວັ້ນນັ້ນ ເພິ່ນກໍຍັງໄດ້ເຮັດແຈ້ງການແຈ້ງອີກວ່າມີຈຸດຈອດຢູ່ໃສແດ່. ຖືກຕ້ອງ ເຫັນວ່າມີຫົກເຈັດຈຸດ ຖືກຕ້ອງ ຢູ່ແຄມຂອງກໍມີ ຢູ່ແຖວ ຍທຂ ນະຄອນຫຼວງວຽງຈັນ ຢູ່ເດີ່ນທາດຫຼວງ ມີຫຼາຍໆບ່ອນຢູ່. ຖືກຕ້ອງ ແຕ່ກໍອາດຈະດ້ວຍວ່ານັກຂັບຂີ່ເພິ່ນກໍອາດຈະບໍ່ເຂົ້າເຖິງແຫຼ່ງຂ່າວ ຫຼືວ່າຍັງບໍ່ທັນເຂົ້າໃຈ ມື້ແລ່ນເນາະ ກໍເລີຍວ່າໄປຕາມຖະໜົນດັ່ງກ່າວນັ້ນ ກໍເລີຍພົບບັນຫາລົດຕິດ. ຕ່າງປະເທດເຂົາເຈົ້າບໍລິຫານຈັ່ງໃດໃນເລື່ອງຂອງການໄປການມາຈຸດຈອດ? ຄືລອນດອນມາລາທອນ, ປາຣີສມາລາທອນ, ໂຕກຽວມາລາທອນ, ມາລາທອນຢູ່ອາເມລິກາເຊັ່ນດຽວກັນ. ປະຊາຊົນຂອງເມືອງນັ້ນ, ຂອງປະເທດນັ້ນ ເປັນເຈົ້າພາບທີ່ດີຮ່ວມກັນໝົດ. ເຂົາເຈົ້າຍິນດີໃຫ້ປິດຖະໜົນ ເພາະຮູ້ບໍ່ລິຂິດ ຄົນສະໝັກໃນລອນດອນມາລາທອນມື້ນີ້ເທົ່າໃດໃນ 2027? 1,500,000 ຄົນ. Register ເຂົ້າໄປໃນລະບົບ. ແຕ່ບໍ່ໄດ້ແປວ່າແລ່ນໄດ້ໃດ໋. ແຕ່ເຂົາເຈົ້າຊິເອົາແຕ່ 60,000 ຄົນມາແລ່ນ. 60,000 ຄົນມາແລ່ນນີ້ ເຂົາເຈົ້າບໍ່ໄດ້ໄປແຕ່ 60,000 ຄົນ. ເຂົາຕ້ອງມີພີ່ ມີນ້ອງ ມີກອງເຊຍ ອີກຈັກແສນຄົນທີ່ໄປ. ແລ້ວມັນເກີດເມັດເງິນ ຄືໄປພັກໂຮງແຮມ ໄປກິນ ໄປຢູ່ ໄປຊື້ເຄື່ອງຊື້ຂອງ. ເວລາທ່ານຄິດວ່າຄົນຊິໄປແຄ່ໄປແລ່ນມື້ດຽວແລ້ວກັບອະ? ບໍ່ແຫຼະ ຕ້ອງໄປຊັອບປິງ ໄປທ່ຽວ ເປັນອາທິດ. ນັ້ນແຫຼະຄືເມັດເງິນກະຈາຍ. ຄົນລາວເຮົາເປັນຄົນຈິງໃຈ ເອື້ອເຟື້ອເຜື່ອແຜ່. ຂະໜາດເບຍລາວກໍຍັງຂຽນເບຍລາວຄົນຈິງໃຈ. ແມ່ນ ຂ້າພະເຈົ້າວ່າຄົນລາວເຮົາເຈີກັນ ບໍ່ຮູ້ຈັກກັນ ຍັງຊວນກັນກິນເຂົ້າໄດ້. ແຄ່ເສຍສະຫຼະ 15 ຫາ 20 ນາທີ ເພີ່ມເວລາອີກໜ້ອຍໜຶ່ງ ຫຼີກລ່ຽງບໍ່ໄປຖະໜົນນັ້ນ. ມື້ບຸນທາດຫຼວງ ເຮົາກໍຮູ້ລົດມັນຕິດຍ້ອນບຸນທາດຫຼວງ ເຮົາກໍຍັງລໍກັນເຄິ່ງຊົ່ວໂມງໄດ້ເດ້. ເປັນຊົ່ວໂມງໜຶ່ງກໍມີ ມື້ວັນວຽນທຽນແມ່ນບໍ່? ແມ່ນໆໆ ມື້ບຸນຊ່ວງເຮືອ ເຮົາກໍຍັງລໍໄດ້. ແມ້ກະທັ່ງໄປບຸນບ້ານໝູ່ຄູ່ຊະ ບຸນບັ້ງໄຟ ບຸນບັ້ງໄຟ ມັນກໍລົດຕິດໄດ້. ມັນບຸນ ຕ້ອງເຂົ້າໃຈມັນບຸນເນາະ. ແຕ່ວ່າຂ້າພະເຈົ້າວ່າການບໍລິຫານຈັດການຄັ້ງນີ້ນີ້ກໍຍັງດີຫຼາຍ ດີຫຼາຍແຮງ ເລື່ອງທຣາຟິກ ອັນນີ້ຂອບໃຈອ້າຍນ້ອງຈະລາຈອນແທ້ໆ ເປັນການເຮັດວຽກຮ່ວມກັບພາກເອກະຊົນໃນງານມາລາທອນລະດັບຊາດອັນນີ້ເນາະ. ເລກບິບໃນມື້ທີ່ລົງທະບຽນກັບເລກບິບໃນມື້ທີ່ໄປຮັບບິບຕົວຈິງ ມັນບໍ່ຕົງກັນ. ຂໍອະໄພແທ້ເນາະ ບາງຄັ້ງໃນການລົງທະບຽນ ສ່ວນໃຫຍ່ອັນທີ່ພາດແມ່ນໝູ່ຂອງໝູ່ຄະນະ ເພາະວ່າບາງເທື່ອມີການລົງໃຫ້ກັນ ລົງຜິດຊື່ ລົງຜິດຫຍັງ ແລ້ວກໍຍ້ອນວ່າລະບົບເຮົາພັດທະນາໄວແດ່ພາຍໃນ 3 ອາທິດເນາະ ກໍມີອັນຜິດພາດເລັກນ້ອຍ. ອັນນີ້ຂໍນ້ອມເອົາໄປປັບປຸງຕົວນີ້ ຄັ້ງໜ້າຂ້າພະເຈົ້າຊິໃຫ້ມັນສະມູດໄຫຼກວ່ານີ້ 100%. ຢູ່ໃນເພຈມີຄົນມາຄອມເມັນຢູ່ວ່າ ມື້ນັ້ນເນາະ ມາຮ່ວມໃນງານແລ່ນນີ້ ມາຊ້າ ແລ້ວປິດຮັບບິບກັບແຈກເສື້ອ ແລ້ວເພິ່ນບອກວ່າໃນມາຊ້ານີ້ບໍ່ແມ່ນຍ້ອນຫຍັງ ຍ້ອນລົດຕິດ ກໍເລີຍວ່າມາຊ້າ. ແລ້ວບັດນີ້ທາງຝ່າຍຂອງຜູ້ຈັດງານຄິດເຫັນຈັ່ງໃດແດ່ ໃນເລື່ອງຂອງເພິ່ນມາຖາມວ່າ ແລ້ວຂ້ອຍຍັງຊິໄດ້ເສື້ອບໍ່ ຍັງຊິໄດ້ຫຼຽນບໍ່? ຖ້າວ່າໄດ້ຈ່າຍເງິນໄປແລ້ວ ຖ້າມື້ນັ້ນບໍ່ໄດ້ເສື້ອ ຖ້າມາຫຼັງ 2 ໂມງ ທີມງານພວກເຮົາຕ້ອງໄປຕຽມງານເພື່ອປ່ອຍຕົວນັກກິລາເນາະ. ເຮົາມີການສະວັອບ ຍ້າຍບ່ອນຈຸດທີ່ຕ້ອງໄປແຈກເສື້ອ ຕ້ອງໄປຕຽມແຈກຫຼຽນໄດ້ບາດນີ້ເນາະ ເພາະວ່າຄົນເຮົາກໍມີຈຳກັດ. ທີມງານທັງໝົດທີ່ເຮັດວຽກນຳກັນປະມານຢູ່ 300 ຄົນ ຂະໜາດຍັງບໍ່ພໍ ຕ້ອງໄປຕັນທາງ ຕ້ອງໄປກຽມເສື້ອ ຕ້ອງໄປກຽມເບ້ຍໄມ້ ຕ້ອງໄປກຽມຫຼຽນ ຕ້ອງໄປກຽມນ້ຳ ຕ້ອງໄປກຽມເລື່ອງຄວາມປອດໄພໃຫ້ແກ່ນັກແລ່ນອີກ ອາດຈະມີຄົນເຈັບຄົນອີ່ຫຍັງ ແຕ່ເຮົາຕ້ອງໄປກຽມຕະຫຼອດ. 300 ກວ່າຄົນບໍ່ພໍ ຍັງບໍ່ລວມເຈົ້າໜ້າທີ່ອີກປະມານເກືອບ 100 ຍັງບໍ່ລວມອື່ນທັງໝົດທີ່ຄົນເຮັດວຽກປະມານ 500 ຄົນ. ມື້ນີ້ຍັງອິນບັອກເຂົ້າມາໄດ້ ໃຜບໍ່ໄດ້ເສື້ອອິນບັອກເຂົ້າມາໄດ້ເລີຍ ແລ້ວກະໄປຮັບເອົາຢູ່ໂຮງແຮມໂຄຊີ ມີແຄ່ໂຊເລກບິບຂອງທ່ານໃນມືຖືນະ ທີ່ທ່ານຈອງ QR code ແມ່ນຫຍັງ ກໍໄປເອົາເສື້ອໄດ້ເລີຍ. ຂ້າພະເຈົ້າບໍ່ແນ່ໃຈ ອາດຈະເປັນຄັ້ງແລກບໍ່ ເຮົາມີໂຮມເດລິເວີຣີ ແຕ່ບາງຄັ້ງມັນອາດຈະບາງແຂວງຢູ່ໄກ ອາດຈະມີຂໍ້ຜິດພາດລະຫວ່າງເຮົາກັບບໍລິສັດຜູ້ສົ່ງເນາະ ແຕ່ອາດຈະເຄື່ອງໃຫ້ໄປຮອດທ່ານຊ້າ ແລ້ວມັນເຮັດໃຫ້ທ່ານມາວຽງຈັນຊິມາແລ່ນແລ້ວ ເສື້ອແຕ່ບັງເອີນໄປປາກົດຢູ່ຜົ້ງສາລີ ກໍບໍ່ເປັນຫຍັງ ຖືວ່າໃຫ້ເປັນສອງໂຕເລີຍ ມາເອົາຢູ່ໜ້າງານ ແລ້ວໄອ້ໂຕໜຶ່ງກໍເປັນຂອງທີ່ລະລຶກໄວ້ຢູ່ບ້ານເລີຍ. ແຕ່ວ່າພວກເຮົາກໍມີເສື້ອມາໃຫ້ປ່ຽນຢູ່ມື້ງານຄືກັນເນາະ ບາງຄົນກໍເອົາມາປ່ຽນກໍມີເນາະ ຂ້າພະເຈົ້າກໍມີສະແຕນບາຍໄວ້. ແຕ່ວ່າຈັ່ງໃດກໍຕາມ ຖ້າວ່າມັກໃນເສື້ອ Run for Our Forest ເພື່ອເປັນການຊ່ວຍຊ່າງຕັດຫຍິບລາວ ກໍຊື້ເພີ່ມໄດ້. ມື້ນີ້ເຮົາຍັງມີຊື້ເພີ່ມໄດ້ອອນລາຍ ເຮົາຜະລິດມາເພື່ອອີກໜ້ອຍໜຶ່ງອີກ ເພື່ອໃຫ້ບາງຄົນທີ່ຍັງອິນບັອກເຂົ້າມາວ່າ ໂອ້ຍ ບໍ່ໄດ້ໄປແລ່ນ ແຕ່ຢາກໄດ້ເສື້ອ ໂອເຄ ເຂົ້າມາເລີຍໃນຊັອບອອນລາຍຂອງພວກເຮົາ. ໝາຍຄວາມວ່າແອັບຂອງເຮົານີ້ ນອກຈາກລົງທະບຽນເລື່ອງງານແລ່ນແລ້ວ ຍັງມີຂາຍຊັອບອອນລາຍຢູ່ໃນຫັ້ນໄດ້ອີກບໍ່? ຂ້າພະເຈົ້າມອງວ່າຄັ້ງນີ້ນີ້ ມັນເປັນການສ້າງອີໂຄຊິສເຕັມໃໝ່ເກີດຂຶ້ນ. ເມື່ອກ່ອນລົງທະບຽນແລ່ນເນາະ ຕ້ອງຈອງກັນຜ່ານບັດອອກ ວັອດແອັບ ແຕ່ຫຼັງມັນຜ່ານລະບົບດິຈິຕອລໝົດ. ແລ້ວກໍຕໍ່ມາຄັ້ງໜ້າມາສະໝັກກັບເຮົາ ຄອມພິວເຕີຈະຈື່ປະຫວັດ ທ່ານເຄີຍສະໝັກແລ້ວ ກໍເຂົ້າໃຊ້ຢູເຊີເກົ່າເຂົ້າມາເລີຍ. ອາດຈະເສຍເວລາຄັ້ງແລກ ແຕ່ຄັ້ງທີສອງມັນຈະງ່າຍ. ແລະຕໍ່ມາເຮົາໄດ້ຮຽນຮູ້ອີໂຄຊິສເຕັມນີ້ຫຼາຍຢ່າງ. ທ່ານໄດ້ຄິດຮູ້ບໍ່ ເວລາເຮົາແລ່ນແລ້ວເນຍ ເຮົາເບິ່ງຊອກຫາຮູບຢູ່ໃນເພຈ Run for Our Forest ຫຼືຈາກ Android iOS ນີ້ໄດ້ຢ່າງງ່າຍ ໆ. ໂອ້ ແມ່ນບໍ່? ເຮັດຈັ່ງໃດທ່ານບຸດສະພາ? ແຄ່ເອົາຮູບຕົວເອງອັບໂຫຼດເຂົ້າໄປ ຫຼືຖ່າຍຮູບຕົວເອງປັບ AI ຈະເປັນຜູ້ເຮັດເອງ. ໝາຍຄວາມວ່າ AI ຈະປະມວນຜົນເອົາໜ້າຕາຂອງເຮົາທີ່ ແມ່ນ ອັບໂຫຼດເຂົ້າໄປ. ແມ້ກະທັ່ງເຮົາມື້ແລ່ນເຮົາໃສ່ແວ່ນຕາໃສ່ໝວກ ແລ້ວເຮົາອັບໂຫຼດຮູບເຮົາບໍ່ແມ່ນແວ່ນຕາໝວກ AI ຈະໄປຊອກ ກໍຍັງຊອກເຫັນ. ໂອ້ ຖືວ່າເປັນອັນດີໃຫ້ກັບນັກແລ່ນທີ່ຢາກໄດ້ຮູບງາມໆ ຢູ່ຫຼັງລີ້ຢູ່ໄກໝູ່ ຕິດຄືກັນ AI ກໍຍັງຕິດຄືກັນ. ແຕ່ກໍຕ້ອງຍອມຮັບວ່າຄັ້ງນີ້ນັກຖ່າຍຮູບມານີ້ ມາດ້ວຍຄວາມສະໝັກໃຈໝົດທຸກຄົນ. ມີຈາກຊ່າງລາວປະມານ 20 ຄົນ ແລ້ວກໍຊ່າງຈາກປະເທດເພື່ອນບ້ານມາ 20 ຄົນ. ກະທຸກເມັດທີ່ເງິນທີ່ເຮົາໄປຊື້ຮູບນີ້ ເປັນການສະໜັບສະໜູນອາຊີບເຂົາເຈົ້າ. ແລະຂ້າພະເຈົ້າມອງວ່າອາຊີບໃໝ່ທີ່ຈະຕາມມາໃນປະເທດລາວ ຈາກງານມາລາທອນ ກໍຄືອາຊີບແພລດຟອມຂອງນັກຖ່າຍຮູບ. ໝາຍຄວາມວ່າຈັ່ງໃດ ແພລດຟອມຂອງນັກຖ່າຍຮູບ? ເມື່ອກ່ອນຢູ່ປະຕູໄຊເນາະ ເຂົາເຈົ້າຕ້ອງໄປຖາມວ່າ ຖ່າຍຮູບບໍ່? 100,000 ກີບ 200,000 ກີບ. ຕໍ່ໄປບໍ່ແມ່ນ ຖ່າຍສະໄປເລີຍ. ໂອ້ ຖ່າຍໂລດ ຖ່າຍແລ້ວກໍບອກວ່າ ຄັນສົນໃຈຮູບເຈົ້າມາເບິ່ງແພລດຟອມນີ້ເດີ ແລ້ວຄັນຢາກຊື້ໂຕໃດກໍດາວໂຫຼດ ຊື້ໃບໜຶ່ງກໍລາຄາໜຶ່ງ ຊື້ໝົດທຸກໃບກໍລາຄາພິເສດ. ອາຊີບແບບໃໝ່ແບບດິຈິຕອລຈະຕາມມາ ແລະຄວາມສ່ຽງຂອງນັກຖ່າຍຮູບກໍບໍ່ມີ ເສຍແຄ່ເວລາແລ້ວໄປກົດຕຶດໆໆໆ ແລ້ວກໍບອກເອົາ QR code ໃຫ້ເຂົາເຈົ້າລິງ ເຂົາເຈົ້າຊື້ບໍ່ຊື້ມື້ນີ້ບໍ່ເປັນຫຍັງ ອີກເດືອນໜຶ່ງຢາກມາຊື້ຄືນກໍໄດ້. ເພາະວ່າເຫັນຫຼາຍຄົນເວົ້າວ່າມັນເປັນງານໃຫຍ່ລະດັບຊາດ ງານຄັ້ງປະຫວັດສາດ ໃຜກໍຢາກມີຮູບງາມໆເກັບໄວ້. ຖືກຕ້ອງ ນັ້ນກໍຫາຍຫ່ວງເນາະ ສາມາດເຂົ້າໄປດາວໂຫຼດຢູ່ໃນແອັບພລິເຄຊັນ Run for Forest ຫຼືວ່າຊິເປັນເວັບໄຊຂອງ Run for Forest ໄດ້ ຫຼືວ່າຊິເປັນເວັບໄຊຂອງຊ່າງຖ່າຍຮູບມາຈາກ Action ຈາກປະເທດເພື່ອນບ້ານມາໄດ້. ໄດ້ໝົດທັງສອງຢ່າງ ກໍແລ້ວແຕ່ມັກ ມີທັງວິດີໂອ ມີທັງຮູບ. ໂອເຄ ມີລາຄາແບບເໝົາໆໃຫ້ອີກ. ແມ່ນລະ. ບັດນີ້ທ່ານບຸດສະພາ ເຫັນສ່ວນໃຫຍ່ເຫັນເພິ່ນຖາມ ເພາະວ່າໄປເຫັນຢູ່ໃນຄອມເມັນ ບາງຄົນກໍບອກວ່າຢາກປ່ຽນໃສ່ເສື້ອ ມີຄົນຢາກປ່ຽນນຳບໍ່? ບາງຄົນກໍບອກວ່າເສື້ອມັນໃຫຍ່ໂພດ ໃສ່ແລ້ວຕົກຮອດຫົວເຂົ່າກໍມີ ຕົກຮອດຂາກໍມີ. ອັນນີ້ມັນແມ່ນຈັ່ງໃດທ່ານບຸດສະພາ? ຂໍອະໄພ ຂໍອະໄພ ຂ້າພະເຈົ້າບາງຄັ້ງຄິດຢາກໃຫ້ເປັນມາດຕະຖານໂລກເກີນໄປ ໂຕ S ໂຕ M ໂຕ L XL ແຕ່ວ່າເຮົາໄດ້ຂຽນຊັດເຈນວ່າ ຂະໜາດເສື້ອເທົ່າໃດ. ກະຄັ້ງນີ້ກະຍອມຮັບວ່າເຮົາຊິເອົາມາດຕະຖານໂລກບໍ່ ຫຼືເອົາມາດຕະຖານລາວ? ຖ້າເປັນ M ເປັນ S ຖ້າເປັນ L ກໍຈະເປັນ M XL ກໍຈະເປັນ L ແຕ່ວ່າຂ້າພະເຈົ້າຊິລອງເປັນມາດຕະຖານລາວລອງເບິ່ງ. ແຕ່ຂ້າພະເຈົ້າໝັ້ນໃຈວ່າຄົນຕ່າງປະເທດ ເວລາເຮົາຂຽນໃສ່ເສື້ອເຂົາເຈົ້າ ຫຼືວ່າຂະໜາດເອິກເນາະ ເຂົາເຈົ້າຊິຮູ້ເລີຍວ່າຂ້ອຍແມ່ນຄົນ M ບໍ ຫຼືຄົນແມ່ນ L. ແຕ່ສ່ວນໃຫຍ່ຄົນລາວເຮົາວ່າ S ແລ້ວແມ່ນ ໂອ້ ແມ່ນ S ສະໄຕລາວໂລດ. ແລ້ວກໍບໍ່ໄດ້ໄປເບິ່ງລາຍລະອຽດໂຕນັ້ນ. ຂ້າງໜ້າເຂົາເຈົ້າກໍຊິລອງເອົາແບບເສື້ອມາດຕະຖານລາວຊະ ແຕ່ຊິອະທິບາຍຊັດເຈນ. ຂ້າງໜ້າ S ກໍເປັນ S ລາວ. M ກໍແມ່ນ M ລາວ ຊິລອງບໍ່ແມ່ນສາກົນຄັ້ງໜຶ່ງ. ແມ້ກະທັ່ງເສື້ອທ່ານມາບໍ່ທັນໃນມື້ງານ ຈ່າຍເງິນໄປແລ້ວ ກະຕິດຕໍ່ມາ ອິນບັອກເຂົ້າມາໄດ້ ໂອ້ ພວກເຮົາຄືນໃຫ້. ໂອ້ ເຫັນໃນໂຊຊຽວອີກ ມີດຣາມາອີກໜຶ່ງ ຄົນມາຄອມເມັນບອກວ່າ ເບ້ຍໄມ້ກໍເຫຼືອ ນັກແລ່ນບໍ່ມີຄົນໄປເອົາຊ້ຳ ອັນນີ້ມັນແມ່ນແທ້ບໍ່? ຂ້າພະເຈົ້າ ໜຶ່ງໃນເຈົ້າຂອງງານເອງ ຂໍເຂົ້າໄປກໍຍັງບາງເທື່ອເບ້ຍໝົດ. ໂອ້ ເບ້ຍໝົດຫວາ? ເອົາ ກໍໝາຍຄວາມວ່າບໍ່ເປັນຄວາມຈິງ. ເບ້ຍໝົດ ເອົາໄປປູກຢູ່ເຮືອນ 10 ຕົ້ນ ກໍຍັງເຫຼືອສີ່ຕົ້ນ ກໍເລີຍ ເອົາ ຈຳເປັນເອົາສີ່ຕົ້ນໄປປູກກ່ອນ. ໝາຍຄວາມວ່ານັກແລ່ນທຸກຄົນທີ່ແລ່ນເຂົ້າເສັ້ນໄຊແລ້ວ ໄປເອົາຫຼຽນແລ້ວ ມັນອາດຈະເຫຼືອແບບບາງຕົ້ນ ຢ່າງເຊັ່ນຕົ້ນໄມ້ໄຜ່ ເພາະວ່າທາງກະຊວງກະສິກຳກໍຈະຈັດຕົ້ນໄມ້ມາຫຼາຍປະເພດເນາະ ມີຕົ້ນໄມ້ກິນໝາກ ຕົ້ນໄມ້ແບບໃຫ້ຮົ່ມ ເປັນຕົ້ນໄມ້ໃຫຍ່ ຄືເຊັ່ນໄມ້ດູ່ ໄມ້ແຄນບໍ ຕົວຢ່າງ ແລ້ວກໍມັນມີແບບປະເພດໄມ້ໄຜ່ແດ່ ອາດຈະເຫຼືອພວກປະເພດຕົບແຕ່ງ ຢ່າງເຊັ່ນພວກໄມ້ໄຜ່ ກໍມີຈຳນວນໜຶ່ງ ຫຼືບາງຄົນອາດຈະບໍ່ຮູ້ບ່ອນເອົາ. ຕ້ອງຍອມຮັບວ່າຄັ້ງນີ້ມັນຫຼາຍເພດໄວໄປແລ່ນມາລາທອນ ແລ້ວກໍອາດຈະເປັນຄັ້ງທີ່ຫຼາຍທີ່ສຸດໃນປະເທດລາວ. ການກຽມງານກ່ອນຮອດມື້ແທ້ນີ້ຈັກມື້? 3 ເດືອນ? 3 ອາທິດ. 3 ອາທິດ. ເຫັນຫຼາຍງານປະກາດລົງຣີຈິສເຕີນີ້ ປີໜຶ່ງ. ປະມານປີໜຶ່ງ. 3 ອາທິດ ເປັນການໃຊ້ພະລັງງານທີ່ຫຼາຍທີ່ສຸດໃນບັນດາວຽກທີ່ຂ້າພະເຈົ້າເຄີຍເຮັດມາ. ແຕ່ຄັ້ງນີ້ເຮົາເຮັດປະເທດຊາດ ເຮົາເຮັດເພື່ອມວນຊົນ. ທີມງານຂອງ ADC ນີ້ ແຕ່ລະມື້ນອນ 1 ໂມງ 2 ໂມງ ເກືອບທຸກມື້. ຕັ້ງແຕ່ການກະກຽມງານກ່ອນທີ່ຊິລົງໜ້າງານຕົວຈິງພຸ້ນລະເນາະ. ແອັບລົງທະບຽນ ມີເວລາເຮັດ 3 ອາທິດ. ໂອ້ ເລີ່ມຈາກສູນເປັນຂອງຄົນລາວ ສຸດຍອດເທື່ອນີ້. ອັນທີສອງມາກໍເຮົາຕ້ອງມາລົມອີເວັນອໍແກໄນເຊີ. ອີເວັນອໍແກໄນເຊີມື້ແລກບໍ່ຢາກຮັບງານ ມັນຈໍ້ເກີນໄປ. ເຮົາກໍແບ່ງເປັນຫ້າອີເວັນອໍແກໄນເຊີເລີຍ. ເຈົ້າເຮັດສ່ຳນີ້ໜຶ່ງ ຜູ້ນີ້ເຮັດອັນທີສອງ ຜູ້ນີ້ເຮັດອັນທີສາມ ຜູ້ນີ້ເຮັດອັນທີສີ່ ຜູ້ນີ້ເຮັດອັນທີຫ້າ. ADC ຈະເປັນສ່ວນກາງໃນການບໍລິຫານ ແມເນຈ. ເຂົາເຈົ້າກໍໂອເຄ ລອງໄປນຳກັນ. ແຕ່ວ່າບໍ່ເຄີຍເຮັດຈັກເທື່ອ ກຽມງານ 3 ອາທິດ. ແລ້ວເປັນຫຍັງຈັ່ງຄ່ອຍແມ່ນ 3 ອາທິດໃນການກຽມງານ? ຄືບໍ່ເປັນ 3 ເດືອນ 6 ເດືອນ ຫຼື 1 ປີ? ອັນນີ້ຕ້ອງຂອບໃຈທາງລັດຖະບານເນາະ ທີ່ມີຄວາມເປັນຫ່ວງເປັນໃຍເລື່ອງມົນລະພິດ ແລະ ປ່າໄມ້ຢ່າງເອົາຈິງເອົາຈັງ. ຂ້າພະເຈົ້າກໍບໍ່ຮູ້ວ່າປະເທດອື່ນເຮັດຄືເຮົາບໍ່ ແຕ່ວ່າບັນຫາມັນເກີດຢູ່ປະເທດລາວ. ລັດຖະບານກໍເລີຍວ່າ ວາລະແຫ່ງຊາດປູກຕົ້ນໄມ້ມາແລ້ວ ເຮັດຈັ່ງໃດ ບໍ່ແມ່ນແຄ່ເປັນການປູກຕົ້ນໄມ້ ແລະ ປີໜ້າປູກຢູ່ຫຼຸມເກົ່າ. ມັນຕ້ອງເປັນການປູກຈິດສຳນຶກຄົນ ໃຫ້ພະລັງຂອງໂລກໂຊຊຽວນີ້ໄປຮອດໄປເຖິງໝົດທຸກຄົນທົ່ວປະເທດ. ຂ້າພະເຈົ້າວ່າພະລັງໂຊຊຽວນີ້ ພະລັງໃນການສື່ສານໄວທີ່ສຸດມື້ນີ້. ແລ້ວເພິ່ນກໍໃຫ້ໂຈດມາວ່າ ເດດລາຍມັນບໍ່ປ່ຽນ ເພາະວ່າວັນທີ 1 ເດືອນ 6 ເປັນມື້ປູກຕົ້ນໄມ້ແຫ່ງຊາດ ແລ້ວກໍເລີຍຖືເອົາ 29 ພຶດສະພາ ຈົນຮອດວັນທີ 1 ມິຖຸນານີ້ ເປັນສັບປະດາປູກຕົ້ນໄມ້ຫຼາຍລ້ານຕົ້ນ ແລະ ຢຸດການຈູດປ່າແບບຖາວອນ ແບບຖາວອນ. ນັ້ນຄືເປົ້າໝາຍຂອງລັດຖະບານ. ແລະ ຄືວ່າເຫັນມີດຣາມາວ່າຄົນຢູ່ບໍລິເວນດັ່ງກ່າວນັ້ນອອກໄປ ຫຼື ຊິເຂົ້າມາກໍບໍ່ໄດ້ ມັນແມ່ນແທ້ບໍ່ອັນນີ້? ຂ້າພະເຈົ້າດຽວຊິເຮັດເຊີເວຟອມເນາະ ຜູ້ໃດທີ່ອອກບ້ານບໍ່ໄດ້ ມາກໂລເຄຊັນໃຫ້ຂ້າພະເຈົ້າແດ່ ເພາະໃນຄັ້ງໜ້າພວກເຮົາຊິໄດ້ຮູ້ວ່າ ບັນຫາມັນແມ່ນຫຍັງເພີ່ມເຕີມ. ເພາະວ່າເຮົາປິດຖະໜົນແຕ່ຕອນແລງ ຕອນເຊົ້າປົກກະຕິໄປເລີຍ ຕອນທ່ຽງກໍປົກກະຕິໄປເລີຍ. ສະນັ້ນຂ້າພະເຈົ້າກໍຮູ້ວ່າບ້ານທ່ານຢູ່ຈຸດໃດທີ່ເຂົ້າບໍ່ໄດ້ ຈະຮູ້ເຊັ່ນດຽວກັນ. ລົດທ່ານມີຫຼາຍຄັນປານນັ້ນພຸ້ນບໍ່? ໃນມື້ບຸນຊ່ວງເຮືອເດ ທ່ານອອກຈັ່ງໃດເຂົ້າຈັ່ງໃດ? ຂ້າພະເຈົ້າກໍຢາກຮູ້ຄືກັນ ເພື່ອເອົາມາຖອດຖອນບົດຮຽນເນາະ. ເພາະວ່າບຸນຊ່ວງເຮືອທ່ານອອກໄດ້ ບັດງານແລ່ນມາລາທອນແຄ່ສີ່ມື້ຕອນແລງ ທ່ານອອກບໍ່ໄດ້ ກໍຢາກຮູ້ມັນຍ້ອນອີ່ຫຍັງ. ອິນບັອກເຂົ້າມາວ່າທ່ານຢູ່ໂລເຄຊັນຈຸດໃດ ແຕ່ວ່າກໍບໍ່ຢາກໃຫ້ເປັນດຣາມາທີ່ບໍ່ມີຕົວຕົນ. ມີດຣາມາບອກວ່າ ບ້ານເຈົ້າບໍ່ໄດ້ຢູ່ແຖວນັ້ນເດ້ ເຈົ້າບໍ່ຮູ້ສຶກ ມາກໂລເຄຊັນໃຫ້ຂ້າພະເຈົ້າແດ່ ຢູ່ແຖວໃດ ແລ້ວເຮົາຊິມີທີມງານໄປສຳພາດແທ້ ແມ່ນຄົນດ້ານນັ້ນແທ້ບໍ່? ບໍ່ແມ່ນຢູ່ຜົ້ງສາລີແລ້ວມາທວງ ໂອ້ຍ ບ້ານຂ້ອຍຢູ່ແຖວນີ້. ມັນມີ ອັນນີ້ມັນມີ. ສະນັ້ນເວລາເຮົາຟັງຂ່າວນີ້ ຂ້າພະເຈົ້າມັກເປັນຄົນທີ່ຟັງດ້ວຍເຫດດ້ວຍຜົນ. ຖ້າມີເຫດມີຜົນນີ້ ຊິເຊີນມາພາທອກເລີຍເນາະ ຫຼືທ່ານມີວິທີອື່ນອີກບໍ່? ເຄື່ອງກໍຢາກຂາຍ ຄົນກໍຢາກໄດ້ມາຫຼາຍ ແຕ່ບໍ່ໃຫ້ລົດຕິດ. ເຮັດໃຫ້ຂ້າພະເຈົ້າເບິ່ງດູ ງານໃດໃນປະເທດລາວ ຂ້າພະເຈົ້າຊິເຂົ້າໄປຮຽນນຳ. ມວຍກໍ 18 ຄູ່ ຄູ່ໜຶ່ງກໍສອງເນາະ 36 ຄົນ ສະເພາະນັກມວຍ ຍັງບໍ່ລວມໂຄດອ້າຍລ້ຽງອີກ. ໂອ້ຍ ເວລາມີມວຍນີ້ ຄົນຫຸ້ມນີ້ ປ້າ ບໍ່ໃຫ້ເວົ້າ ທັງຄົນລາວ ທັງຄົນຝຣັ່ງ ປະໂທ້ ນັ່ງຫຍ້າເລີຍກໍມີ ປະໂທ້. ໂອ້ ຂ້າພະເຈົ້າເຫັນພາບມັນທີ່ແບບ ມັນມີຄວາມສຸກແລະນ້ຳຕາ ແບບວ່າ ໂອ້ ມັນມີຄົນມາເບິ່ງປານນີ້ພຸ້ນຫວາ. ສິ່ງທີ່ໃນປະເພນີຂອງຄົນລາວເຮົາ ເມັດເງິນທີ່ຈ່າຍໃນສີ່ມື້ນີ້ ບໍ່ຕ່ຳກວ່າ 40 ຕື້ກີບ ໃນສີ່ມື້ນີ້. ເອົາງ່າຍໆ ຕົວເລກແບບມິນິມັມ ຄົນໜຶ່ງຈ່າຍ 50,000 ກີບໃນງານ ຄົນຫຼາຍຄົນໜ້ອຍ 50,000 ກີບ ຄູນໃຫ້ແສນຄົນເອົາເທົ່າໃດ? ອອກ 5 ຕື້ກີບ. ສະເພາະສີ່ມື້ 5 ຕື້ກີບ ຍັງບໍ່ລວມໂຮງແຮມຕ່າງໆຢູ່ເຂດນັ້ນ, ລົດຂົນສົ່ງຕ່າງໆ, ບໍລິການອື່ນໆ ທັງອິນເຕີເນັດ, ບໍລິສັດອີເວັນອໍແກໄນເຊີ, ຕົບແຕ່ງຕົ້ນໄມ້ LED, ລົດບໍລິການໄຟຟ້າ, ອາຊີບ MC, ອາຊີບນັກສະແດງ, ອາຊີບກ້າເບ້ຍໄມ້. ຂ້າພະເຈົ້າມອງປະມານ 20 ຕື້ ເມັດເງິນທີ່ກະຈາຍສະເພາະສີ່ມື້. ສະນັ້ນທ່ານລິຂິດຈະໄດ້ເຫັນວ່າ ຢູ່ໃນແຕ່ລະບູດນີ້ ເຮົາຊິມີເຄື່ອງໝາຍ ບໍ່ຈູດປ່າ Don't Burn Our Forest. ຖືວ່າໂລໂກ້ນີ້ໄດ້ເປີດຕົວຢ່າງເປັນທາງການໃນວັນທີ 28 ພຶດສະພາ ກ່ອນມື້ແລ່ນໜຶ່ງມື້ ຄືມື້ວັນພະຫັດ. ແລ້ວຄວາມໝາຍຂອງໂລໂກ້ນີ້ແມ່ນຫຍັງ? ຄວາມໝາຍຂອງໂລໂກ້ນີ້ໝາຍຄວາມວ່າທຸກສິນຄ້າທີ່ພວກເຮົາຈະບໍລິໂພກຕໍ່ໄປ ຕ້ອງມາຈາກການບໍ່ຈູດປ່າ ແລະ ຈູດໄຮ່ ໂດຍນຳໃຊ້ເຄື່ອງມືເທັກໂນໂລຢີຂອງລະບົບ Agolink. ແລ້ວລະບົບ Agolink ມັນແມ່ນຫຍັງທ່ານພຶດສະພາ? ມັນແມ່ນການ track ຄືນ ຫຼື ເບິ່ງຍ້ອນຄືນວ່າກະສິກຳຂອງເຈົ້າປູກນີ້ມາຈາກຈຸດໃດ. ບໍ່ຕ່າງຫຍັງກັບວ່າ ຂ້າພະເຈົ້າມີດິນຢູ່ໜອງແຕ່ງ 1 ເຮັກຕາ ປູກສາລີ ຕ້ອງໃຊ້ລະບົບນີ້ track ຄືນວ່າ ໂອ້ ທ່ານນີ້ປູກຢູ່ໜອງແຕ່ງແທ້ ແລ້ວບໍ່ມີ hotspot ເກີດຂຶ້ນ. Hotspot ແມ່ນຫຍັງທ່ານພຶດສະພາ? Hotspot ໝາຍຄວາມວ່າເປັນລະບົບ AI ທີ່ເບິ່ງຈາກດາວທຽມ. ຖ້າມີຄວາມຮ້ອນເກີດຂຶ້ນຈາກການຖາງປ່າ ຫຼື ຖາງໄຮ່ ຕໍ່ໄປຜູ້ຊື້ຈະຖືກປັບໃໝ ຫຼື ຕ້ອງຈ່າຍແພງຂຶ້ນ. ແລ້ວຜູ້ປູກຕໍ່ໄປລົງທະບຽນຜ່ານລະບົບນີ້ ແລ້ວບໍ່ຈູດປ່າ ຈະມີເງິນເພີ່ມໃຫ້ ຫຼືວ່າ adder ໃຫ້ ເປັນລາງວັນໃຫ້ແກ່ຊາວກະສິກອນ. ໂອ້ ບໍ່ຈູດຈະໄດ້ເງິນເພີ່ມ. ລົງທະບຽນແລະບໍ່ຈູດ ລົງທະບຽນແລະບໍ່ຈູດ ໄດ້ເງິນເພີ່ມອີກ ຈະໄດ້ເງິນເພີ່ມອີກ. ໂອ້ ສະນັ້ນອັນນີ້ເປັນ ຂ້າພະເຈົ້າຂອບໃຈລັດຖະບານນັ້ນແຫຼະ ມັນເປັນ ecosystem ທີ່ຫຼັງຈາກພວກເຮົາແລ່ນແລ້ວ ສິ່ງທີ່ຢັ້ງຢືນຕໍ່ໄປ ກໍແມ່ນລະບົບ Agolink ນີ້ຈະໄປຕິດຕາມວ່າ ສິນຄ້າກະສິກຳ ພວກເຮົາຊິກິນສາລີ ກິນມັນຕົ້ນ ກິນກ້ວຍ ກິນຫຍັງຕ່າງໆ ກິນກາເຟຕ່າງໆ ຕ້ອງມາຈາກການບໍ່ຈູດປ່າຈູດໄຮ່ ໂດຍລະບົບຄອມພິວເຕີ AI ຈະເປັນຄົນໄປຕິດຕາມ ແລະ ມັນເດ້ງໃນມືຖືທ່ານ. ປັດຈຸບັນມີນາຍບ້ານເນາະ ມີຕາແສງ ຕໍ່ໄປນາຍບ້ານ ແລະ ຕາແສງຈະເປັນຜູ້ຊ່ວຍໃນການເຮັດວຽກ ກໍຈະມີການຝຶກອົບຮົມໃຫ້ນາຍບ້ານຕາແສງ ແມ່ນລວມທັງກະສິກຳເມືອງ ກະສິກຳແຂວງ ໄປຊ່ວຍລົງທະບຽນ ແລ້ວກໍມີລາຍຮັບໃຫ້ນາຍບ້ານຕາແສງນຳ. ໂອ້ ແມ່ນລະ ຖ້າເຈົ້າຂອງດິນລົງບໍ່ເປັນ ກໍໃຫ້ນາຍບ້ານຕາແສງເປັນຄົນລົງໃຫ້ ແລ້ວກໍເວລາເຮົາມີກອງທຶນ ເຮົາກໍແບ່ງໃຫ້ນາຍບ້ານຕາແສງນຳ ແບ່ງໃຫ້ເຈົ້າຂອງດິນນຳ. ດີບໍ່ທ່ານລິຂິດ? ໂອ້ ດີ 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 ເປັນການສ້າງລາຍໄດ້ເພີ່ມ ແລ້ວກໍເປັນການຢັ້ງຢືນຄວາມຖືກຕ້ອງຂອງຈຸດກຳເນີດຂອງການຜະລິດ ຫຼືວ່າຈຸດກຳເນີດຂອງການປູກ. ຖືກຕ້ອງ ກ່ອນທີ່ຊິມາສູ່ຜູ້ບໍລິໂພກ. ຖືກຕ້ອງ ຖືກຕ້ອງ ຜູ້ບໍລິໂພກກໍຢາກຮູ້ວ່າມາຈາກຈຸດໃດ ບໍ່ແມ່ນຂອງຕ່າງປະເທດມາສວມຮອຍ. ເຮົາກໍໄດ້ສົ່ງເສີມຊາວກະສິກອນຂອງຄົນລາວ. ອັນນີ້ແມ່ນພາກປະຕິບັດແທ້ໆ. ມື້ແລ່ນນີ້ເປັນມື້ປ່ຽນ mindset ເປັນມື້ລັດຖະບານກຳລັງສື່ message ວ່າເອົາຈິງເອົາຈັງດ້ານນີ້ ແລ້ວລະບົບ Agolink ຈະເປັນໂຕເຮັດວຽກ ເປັນເຄື່ອງມືດິຈິຕອລຂອງລັດຖະບານ ໃນການຫັນຊາວກະສິກອນທັງໝົດໄປສູ່ຍຸກດິຈິຕອລ ແລະ ກໍໄປສາມາດ track ໄດ້ວ່າທ່ານບໍ່ໄດ້ຈູດປ່າຈູດໄຮ່ອີກຕໍ່ໄປ. ເຫັນພາບຫຼືຍັງທ່ານລິຂິດ? ເລີ່ມເຫັນພາບແລ້ວບັດນີ້. ເງິນທີ່ລະດົມເຂົ້າໂຄງການໃນຄັ້ງນີ້ເອົາໄປເຮັດຫຍັງຕໍ່ທ່ານພຶດສະພາ? ກະຍ້ອນເວລາມັນສັ້ນເນາະ ກະລະດົມໄດ້ຈຳກັດໜ້ອຍໜຶ່ງ. ສ່ວນໜຶ່ງກໍມາຈັດງານ, ສ່ວນໜຶ່ງກໍໄປໃຫ້ກອງທຶນໃຫ້ແຕ່ລະແຂວງທີ່ສາມາດລະດົມເງິນໄດ້ ເພື່ອເປັນກອງທຶນໃຫ້ເກີດມີການບຸກລຸກປ່າ, ເກີດອັກຄີໄພປ່າ. ເງິນກອງທຶນເຫຼົ່ານີ້ແຫຼະຊິໄປຊ່ວຍນາຍບ້ານ, ຊ່ວຍ ປກສ ເມືອງຕາແສງ ພ້ອມປະຊາຊົນຊ່ວຍກັນດັບປ່າ. ແຕ່ວ່າການລະດົມທຶນນີ້ຈະບໍ່ຢຸດແຄ່ຄັ້ງນີ້, ຈະລະດົມທັງປີ. ຍິ່ງໄດ້ຫຼາຍເທົ່າໃດແຮ່ງດີ. ແລ້ວກະຕໍ່ໄປທຸກຢ່າງໃນການລະດົມທຶນນີ້ຈະຢູ່ໃນເວັບໄຊໝົດ, ລະດົມໄດ້ເທົ່າໃດ. ແລ້ວກະອະນາຄົດອາດຈະມີ donor ມາຈາກຕ່າງປະເທດນຳ, ຊິເປັນ UNDP, UNICEF, WWF ແລ້ວກະ World Bank ຫຼືອົງການອື່ນໆທີ່ຮັກສິ່ງແວດລ້ອມຮ່ວມກັນມາ ເຂົ້າມາຮ່ວມ. ຂ້າພະເຈົ້າກໍຢາກໃຫ້ເປັນວຽກທີ່ຍິ່ງໃຫຍ່ຂອງໂລກໃບນີ້, ບໍ່ແມ່ນແຄ່ຢຸດແຄ່ລາວ, ແຕ່ເລີ່ມຈາກຄົນລາວຄົນຈິງໃຈ 7 ລ້ານຄົນຮ່ວມກັນສ້າງແບຣນນີ້ໃຫ້ມັນດັງຮ່ວມກັນ. ແລ້ວຕໍ່ໄປຂ້າພະເຈົ້າວ່າລັດຖະບານຈະມີມາດຕະການ, ທຸກຄົນຕ້ອງມີພັນທະຮ່ວມນຳ, ບໍລິສັດຂຸດຄົ້ນບໍ່ແຮ່, ບໍລິສັດໄຟຟ້າ, ບໍລິສັດນ້ຳມັນ, ບໍລິສັດໃດທີ່ປ່ອຍ PM ຫຼາຍໆ ຈະຕ້ອງມີສ່ວນຮ່ວມ ພັນທະໃນການປະກອບສ່ວນເພື່ອຮັກສາສິ່ງແວດລ້ອມຂອງພວກເຮົາ, ເພື່ອຮັກສາປ່າໄມ້ຂອງພວກເຮົາ, ລວມເຖິງທະນາຄານຕໍ່ໄປ. ຖ້າບໍ່ມີຄຳວ່າໂລໂກ້ Don't Burn Our Forest ຈະບໍ່ເອີ້ນວ່າ Green Loan. Green Loan ແມ່ນຫຍັງທ່ານພຶດສະພາ? Green Loan ແມ່ນເງິນກູ້ຂຽວບໍລິສຸດ ທີ່ບໍ່ມາຈາກການຈູດປ່າຈູດໄຮ່. ຖ້າຟາມໃດ ກະສິກຳໃດ ກ່ຽວພັນກັບການຈູດປ່າຈູດໄຮ່ ຈະບໍ່ມີເງື່ອນໄຂເຂົ້າມາຫາກອງທຶນນີ້. Ecosystem ໃໝ່, ລະບົບນິເວດໃໝ່ທີ່ເກີດຂຶ້ນ. ແລະກອງທຶນນີ້ກໍໄປສ້າງອາຊີບໃຫ້ຄົນໄປປູກຕົ້ນໄມ້ຕໍ່. ບາງເທື່ອຊາວກະສິກອນ, ຄົນໄທບ້ານຢາກສະໝັກເຂົ້າມາໃນລະບົບເຮົາໄດ້ເດີວ່າ ຢາກມີອາຊີບປູກຕົ້ນໄມ້ຢູ່ເຂດບ້ານນັ້ນບ້ານນີ້ ແຈ້ງເຂົ້າມາເລີຍ. ຖ້າວ່າເຮົາມີກອງທຶນເປັນເທື່ອໄລຍະໄລຍະ ກໍຊິແບບເອົາໄປສົ່ງເສີມພວກທ່ານປູກຕົ້ນໄມ້ ແລະ ຮັກສາຕົ້ນໄມ້ຊ່ວຍກັນ. ບັດນີ້ທ່ານພຶດສະພາເຫັນມີອີກໜຶ່ງປະເດັນທີ່ເຫັນຄົນເລີ່ມຖາມກ່ຽວກັບເລື່ອງລາງວັນຂອງຜູ້ພິທັກປ່າ. ຂ້າພະເຈົ້າຄິດວ່າເປັນງານແລ່ນ ບໍ່ແມ່ນອັນແລກຂອງໂລກບໍ່ ແລ່ນແລ້ວໄດ້ເງິນນີ້. ຄິດວ່າຄືກັນ. ຂ້າພະເຈົ້າວ່າລັດຖະບານເນາະ ແລະ ຮ່ວມກັບບັນດາສະປອນເຊີ. ອັນນີ້ຕ້ອງຂອບໃຈບໍລິສັດໂຊກໄຊກຣຸບ ເພິ່ນມີບໍລິສັດຫວຍຂອງເພິ່ນເນາະ ແລະ ເພິ່ນກະຢາກມອບຄວາມຈິງໃຈໃຫ້ວ່າ ຜູ້ໃດມາແລ່ນຄັ້ງນີ້ ເລກສອງໂຕ ເລກສາມໂຕ ເລກສີ່ໂຕ ເລກຫ້າໂຕ ເພິ່ນມອບລາງວັນໃຫ້. ໂອ້ ຂ້າພະເຈົ້າເຫັນວ່າໃນເລກຫ້າໂຕເນາະ ທີ່ມື້ພະນະທ່ານນາຍົກເພິ່ນຈັບລາງວັນຫັ້ນ ແມ່ນ 50532 ແລ້ວກໍມີອີກໜຶ່ງເລກຂອງທ່ານລັດຖະມົນຕີທີ່ເພິ່ນຈັບເປັນເລກທ້າຍສອງໂຕ ກໍຄືເລກ 59 ໝາຍຄວາມວ່າຈັ່ງໃດທ່ານບຸດສະພາ ໂຕນີ້? ໝາຍຄວາມວ່າຜູ້ໃດທີ່ມີເລກບິບ ມັນມີຫ້າໂຕເນາະ ກໍທ່ານກໍນັບໄປເລີຍ ຫ້າໂຕ ທ່ານມັນເບີຫຍັງ? ຄືຕົວຢ່າງ ຂ້າພະເຈົ້າໃສ່ 1 2 3 4 5 ແປວ່າເລກທ້າຍຂ້າພະເຈົ້າແມ່ນ 45. ຖ້າເລກທ້າຍທ່ານແມ່ນ 32 ກັບ 59 ມາຮັບເລີຍລາງວັນ ເລກທ້າຍສອງໂຕ ເລກທ້າຍສອງໂຕ. ແລ້ວໂຊກໄຊມີລາງວັນໃຫ້ 5 ລ້ານກີບ ແຕ່ໃນ 5 ລ້ານກີບແມ່ນ 50% ຄື 2 ລ້ານ 5 ເພິ່ນຊິໄປຊ່ວຍກອງທຶນປົກປັກຮັກສາປ່າໄມ້. ອີກ 2 ລ້ານ 5 ກໍແມ່ນມອບໃຫ້ທ່ານເປັນຜູ້ພິທັກປ່າ. ກໍບໍ່ມີຫຍັງຫຼາຍ ແຄ່ຖ່າຍຮູບໃບໜຶ່ງ ໄປປູກຕົ້ນໄມ້ໜຶ່ງຕົ້ນໃຫ້ແດ່ ແລ້ວກໍຖ່າຍຮູບລົງ. ປູກແລ້ວຖ່າຍຮູບຊື່ໆບໍ່ ຫຼືວ່າຕ້ອງຈັ່ງໃດຕໍ່? ຖ່າຍຮູບແລ້ວເຂົ້າລິງໃນລະບົບເວັບໄຊເຮົາ. ລິຂິດເຫັນອີໂຄຊິສເຕັມຕາມມາແມ່ນບໍ່? ຖ້າມື້ໜຶ່ງຖ້າມີການແຂ່ງຂັນປູກຕົ້ນໄມ້ ເຮົາກໍໃຊ້ແພລດຟອມນີ້ໃຫ້ຄົນມາປູກຕົ້ນໄມ້ແຂ່ງຂັນກັນ ແລະ ເຮົາຊິມີວິທີປະເມີນຕາມກະຕິກາແບບໃໝ່. ມັນຕ້ອງເວົ້າເລື່ອງຄວາມຍືນຍົງບັດນີ້. ຖືກຕ້ອງ. ສົມມຸດວ່າປູກໄປແລ້ວ ປີໜ້າຊິຍັງຢູ່ບໍ່ຕົ້ນທີ່ປູກໄປນັ້ນ? ອີກ 2 ປີ 3 ປີ ຫຼື 10 ປີຂ້າງໜ້າ ມັນຈະກາຍເປັນຕົ້ນໄມ້ໃຫຍ່ໄດ້ແທ້ບໍ່? ມາກໂລເຄຊັນ ຖ່າຍຮູບມື້ທ່ານປູກ ໃນເດືອນ 6 ນີ້ທ່ານຖ່າຍມື້ໃດກໍໄດ້ ບໍ່ຈຳເປັນຕ້ອງແມ່ນວັນທີ 1 ເດືອນ 6 ໃນເດືອນນີ້ທ່ານປູກມື້ໃດກໍໄດ້ ແລ້ວຖ່າຍຮູບລົງ ແລ້ວໂພສເຂົ້າມາການແຂ່ງຂັນ. ເພາະວ່າຂ້າພະເຈົ້າເຫັນຢູ່ໃນກະຕິກາເນາະ ເຫັນເພິ່ນແຈ້ງມາວ່າ ສຳລັບເລກທ້າຍສອງໂຕແມ່ນ 5 ລ້ານກີບ, 2 ລ້ານ 5 ແມ່ນມອບໃຫ້ກັບຜູ້ພິທັກປ່າ. ຖືກຕ້ອງ. ແລະ ອີກ 2 ລ້ານ 5 ແມ່ນມອບໃຫ້ກັບໂຄງການໃນການປົກປັກຮັກສາປ່າໄມ້. ຖືກຕ້ອງ. ແລ້ວເລກທ້າຍສາມໂຕແມ່ນ 10 ລ້ານກີບ. ຖືກຕ້ອງ. ກໍໝາຍຄວາມວ່າແບ່ງ 50 50 ຄືກັນ. ແຕ່ຕ້ອງປູກຕົ້ນໄມ້ ຈະປູກຕົ້ນໄມ້ຫ້າຕົ້ນບັດນີ້. ຖືກຕ້ອງ. ສຳລັບເລກທ້າຍສາມໂຕ ຜູ້ໃດໄດ້ລາງວັນຫຼາຍໜ້ອຍໜຶ່ງກໍປູກເພີ່ມອີກ. ບັດນີ້ລາງວັນເລກທ້າຍສີ່ໂຕກໍຄື 0532 ແມ່ນຈະໄດ້ລາງວັນ 25 ລ້ານ 5 ແສນກີບ ແມ່ນແບ່ງກັນ 50 50 ລະຫວ່າງໂຄງການກັບຜູ້ພິທັກປ່າ ແລ້ວປູກຕົ້ນໄມ້ອີກ 10 ຕົ້ນ. ຖືກຕ້ອງ. ສຳລັບເລກທ້າຍສີ່ໂຕ. ໄດ້ບໍ່? ແຄ່ 10 ຕົ້ນໄດ້ເງິນ 25 ລ້ານກວ່າກີບ. ໂອ້ຍ ສະບາຍ. ຂ້າພະເຈົ້າກໍຢາກໃຫ້ມັນເຫັນພາບຈັ່ງຊັ້ນແຫຼະ ແຕ່ວ່າໃນງານມີອັນໜຶ່ງທີ່ ໂອ້ຍ ຂ້າພະເຈົ້າເສຍດາຍ ຂ້າພະເຈົ້າເປັນຄົນມັກດີໄຊທີມງານ ແລະ ຂ້າພະເຈົ້າໝັ້ນໃຈວ່າຫຼຽນໃນມື້ນັ້ນເປັນໜຶ່ງໃນຫຼຽນທີ່ງາມທີ່ສຸດໃນໂລກ ໃນການແລ່ນນີ້ ຂ້າພະເຈົ້ານີ້ ຫຼຽນ 24 ກິໂລ ງາມອີ່ຫຼີ ຫຼຽນຄຳ ຫຼຽນເປັນຮູບຄຳເນາະ ຫຼຽນຮູບຄຳ. ເຈົ້າ. ກະເສຍດາຍ ແຕ່ວ່າກໍຕ້ອງໃຫ້ແກ່ຜູ້ແລ່ນ ໄດ້ແລ່ນ 24 ກິໂລ ແລະ ທ່ານຈະມີຫຼຽນອັນນີ້ອັນດຽວທີ່ຕິດໂຕທ່ານຂອງໂລກ. ຂ້າພະເຈົ້າໝັ້ນໃຈ. ເຫັນບາງທ່ານບອກວ່າ ມາໃນງານນີ້ມີເປົ້າໝາຍອັນດຽວເລີຍ ແມ່ນຢາກໄດ້ຫຼຽນ ຫຼຽນງາມແຮງ. ບາງຄົນເປັນນັກສະສົມຫຼຽນແລ່ນກໍມີ. ບາງຄົນກໍວ່າເສື້ອງາມ ບາງຄົນກໍວ່າຫຼຽນງາມ. ສຳລັບເຮົາກໍກະຈາຍໄປ ສຳລັບ 6 ກິໂລ ອັນນີ້ 6 ກິໂລເຮົາກໍເປັນສີເງິນເນາະ ເປັນສີເງິນເນາະ. ສຳລັບອັນ 12 ກິໂລເຮົາກໍມີສີຂຽວ ສີຂຽວ. 100,000 ກວ່າຄົນທີ່ໄປຮ່ວມງານທັງ 4 ວັນ ທ່ານຄິດວ່າໃນ 100,000 ກວ່າຄົນນີ້ໄດ້ອີ່ຫຍັງໄປແດ່? ຂ້າພະເຈົ້າສ້າງອາຊີບຫຍັງແດ່ຢູ່ໃນງານນີ້? ເກືອບ 80% ເຄື່ອງທີ່ວາງສະແດງມື້ນັ້ນແມ່ນຜະລິດຢູ່ໃນລາວ. 80% ແມ່ນສິນຄ້າຂອງຄົນລາວໝົດ. ຂ້າພະເຈົ້າເຫັນອາຫານຄົນລາວທີ່ເຂົາເຈົ້າມາດັດແປງແບບຍ້ອນຍຸກເນາະ ໂອ້ ຂາຍດີຖະຫຼົ່ມທະລາຍ. ບາງຮ້ານກໍປິດຮ້ານແຕ່ 8 ໂມງແລງນະ ຂາຍໝົດ. ຂາຍໝົດ. ແບບຜູ້ຂາຍເຂົ້າປຸ້ນກໍໄດ້ຂາຍ ຜູ້ຂາຍເຂົ້າຫຼາມແບບແຕ່ປະຍຸກແບບໃໝ່ກໍໄດ້ຂາຍ. ແລ້ວໂຊນການສຶກສາຄົນກໍ ໂອ້ຍ ໂຮງຮຽນໃດຄົນກໍໄປຫຼິ້ນເກມກິດຈະກຳກັນໝົດ. ໂຮງຮຽນໄປວັກໄປນັ້ນກໍເກືອບປະມານ 10 ກວ່າໂຮງຮຽນ. ເຮົາຕ້ອງມອງວ່າຊີວິດຂອງຄົນລາວກໍແພງຄືຄົນຕ່າງປະເທດ ແລ້ວເຮົາຊິປ່ອຍລົດເຂົ້າມາໄປຕຳລູກຫຼານເຂົາເຈົ້າຫວາ? ອັນຕະລາຍໂຕນີ້ ອັນຕະລາຍ. ແລ້ວກໍຢູ່ຫັ້ນອາຊີບ ຍັງສ້າງອາຊີບອີກ. ລິຂິດເຫັນຕົວຕະຫຼົກຫວາ? ເຫັນຕົວຕະຫຼົກໄປ ມີ ເຫັນຕົວຕະຫຼົກຂາຍາວ. ເຮົາມີງານຈັ່ງຊີ້ເລື້ອຍ ເຂົາເຈົ້າກໍຊິມີອາຊີບ ບໍ່ແມ່ນຖ້າແຕ່ວັນເດັກນ້ອຍສາກົນ ວັນຫຍັງກໍໄປໂຊໄດ້. ເຂົາເຈົ້າແຂ່ງຂັນແຕ້ມຮູບ ມີໄວລຸ້ນ ມີທັງມືອາຊີບ ທັງສະໝັກຫຼິ້ນ. ມັນເປັນບ່ອນທີ່ວ່າເຂົາເຈົ້າໄດ້ໄປໂຊຜົນງານເຂົາເຈົ້າ ໄດ້ແຂ່ງຂັນ ແລະ ໄດ້ມີໂອກາດໄດ້ເອົາຮູບໄປວາງຂາຍເພື່ອສ້າງລາຍຮັບ. ຖ້າວ່າແຕ້ມແຕ່ຮູບແລ້ວບໍ່ມີໂອກາດໄດ້ຂາຍ ຄົນແຕ້ມກໍບໍ່ມີກຳລັງໃຈ. ແລ້ວເຮົາກໍມີຄົນຫຼິ້ນບາສເກັດບອລ 212 ຄົນ. ສະເພາະນັກກິລາ ຍັງບໍ່ລວມໂຄຊ ຍັງບໍ່ລວມພໍ່ແມ່ເຂົາເຈົ້າທີ່ໄປເຊຍ. ໂຊນບາສເກັດບອລທຸກມື້ຕ້ອງມີປະມານ 1,000 ຄົນ ສີ່ມື້ກໍ 4,000 ເທື່ອຄົນ. ທ່ານເຫັນນະບໍ່? ພະລັງອັນຍິ່ງໃຫຍ່ ແຄ່ກິລານ້ອຍໆອັນໜຶ່ງ. ເຫັນວ່າມີຫຸ່ນຍົນມາຮ່ວມໃນງານອີກດ້ວຍ ເປັນຄັ້ງທຳອິດໃນປະເທດລາວທີ່ມາຍ່າງສ້າງສີສັນ ສ້າງບັນຍາກາດໃຫ້ກັບນ້ອງໆ ໃຫ້ກັບມວນຊົນໄດ້ເຫັນເຖິງຄວາມແປກໃໝ່ ເຫັນເຖິງຄວາມທັນສະໄໝໃນງານນີ້ອີກດ້ວຍ ແມ່ນບໍ່ເຈົ້າ? ແລ້ວກໍຍັງມີໂຊນມິນິຟຸດບອລ ມິນິຟຸດບອລກໍປາຄົນແໜ້ນ. ເຮົາຄືນຄວາມສຸກໃຫ້ປະຊາຊົນບໍ່ໄດ້ຫວາ? ໃຫ້ເອົາຖະໜົນແຄ່ສີ່ມື້ ຄືນຄວາມສຸກໃຫ້ຊາວນະຄອນຫຼວງວຽງຈັນບໍ່ໄດ້ຫວາ? ໃຫ້ມີໂອກາດເດັກນ້ອຍໄດ້ໄປ ສະແດງກິລາ ໄດ້ໄປແຂ່ງຂັນກິລາ ແລ້ວກໍຍັງລືມວ່າມີເບຣກແດນອີກເນາະ ມີຄອສເພລເນາະ ມັນຄືແຕ່ງກາຍແບບ ມີເປົ່າແຄນ ມີໄວໂອລິນ ມີຮອດຝຣັ່ງໄປເປົ່າແຄນໃນງານ ແລະ ອັນທີ່ສຳຄັນອີກ ມີການເປົ່າແຄນຍາວທີ່ສຸດໃນໂລກເກີດຂຶ້ນ. ໂອ້ ຂ້າພະເຈົ້າເຫັນຢູ່ ເປັນແຄນນັ້ນ ເອີ້ນວ່າແຄນສາມເຕົ້າ. ສາມເຕົ້າ ແມ່ນສາມຄົນເປົ່າຄັ້ງແລກໃນໂລກ. ຄັນບໍ່ມີງານນີ້ບໍ່ຮູ້ວ່າລາວເຮົາມີມໍລະດົກຂະໜາດນີ້ ເພິ່ນວ່າ. ແລ້ວກໍແຕ່ລະມື້ເຂົາເຈົ້າກໍມີການສະຫຼອງບຸນທີ່ບໍ່ຄືກັນເນາະ ຄືບາງມື້ກໍບຸນບັ້ງໄຟ ບຸນຄ້ອງ ນີ້ແຫຼະຄືການໂປຣໂມດການທ່ອງທ່ຽວ. ບໍ່ແມ່ນຮອດບຸນບັ້ງໄຟແລ້ວ ຈົນຖ້າຮອດເດືອນ 7 ແລ້ວຝຣັ່ງຄ່ອຍມາ. ເຮົາເປັນຫຍັງຄືບໍ່ເອົາມາທຸກເດືອນກໍໄດ້ ໃຫ້ຝຣັ່ງເບິ່ງ. ເຂົາເຈົ້າບໍ່ມີເວລາຕ້ອງໄປຖ້າຮອດບຸນຊ່ວງເຮືອ ບໍ່ມີເວລາຮອດບຸນບັ້ງໄຟ ແຕ່ເຮົາມາຈັດທຸກເດືອນກໍໄດ້ໃນອະນາຄົດ ໃຫ້ເອົາວັດທະນະທຳເຮົາເປັນໂຕຂາຍ. ສິ່ງທີ່ໄດ້ຝຣັ່ງເຮັດ ຍ່າງໄປຊິຍ່າງລ້າໆບໍ່? ຕ້ອງໄດ້ຊື້ ຕ້ອງໄດ້ອຸດໜູນ ຕ້ອງໄດ້ຊື້ກັບເປັນຂອງທີ່ລະນຶກແລ້ວບັດນີ້. ກໍຢາກກິນ ຢາກລອງ ແລະ ເຄື່ອງຫັດຖະກຳຕອນນັ້ນ ແຄນລາວໄດ້ຂາຍ ຝຣັ່ງກໍຢາກລອງແຄນ. ຕອນນັ້ນນະ ມັນສ້າງພະລັງອັນຍິ່ງໃຫຍ່ເກີດຂຶ້ນ. ແມ້ທັງເສື້ອທີ່ໄປແລ່ນມື້ນັ້ນ ແມ່ນໂຮງງານຕັດຫຍິບລາວໄດ້ວຽກ. ເສື້ອ 5,000 ໂຕນີ້ ແມ່ນໂຮງງານລາວໄດ້ວຽກ. ຄັນມີງານຈັ່ງຊີ້ທຸກໆເດືອນນີ້ ສະນັ້ນເວລາທ່ານອົດທົນແຄ່ 15 ນາທີ ໃຊ້ທາງເວັ້ນ ແຕ່ທ່ານຮູ້ວ່າບາງເທື່ອມັນຊ່ອຍອາຊີບໃຫ້ແກ່ໝູ່ຂອງທ່ານ ມັນຊ່ອຍອາຊີບໃຫ້ພີ່ນ້ອງຂອງທ່ານ ບາງເທື່ອພໍ່ແມ່ຂອງທ່ານຢູ່ໃນຫັ້ນໂດຍບໍ່ຮູ້ຕົວ. ຂ້າພະເຈົ້າເຫັນຮ້ານອາຫານຂອບໃຈເດີເນາະ ແຕ່ມື້ນັ້ນຂ້າພະເຈົ້າໝັ້ນໃຈວ່າບໍ່ຫຼຸດສາມເທົ່າຕໍ່ມື້ ແລະ ຮ້ານອາຫານໝົດທຸກຄົນກໍຢູ່ຫັ້ນ ຂາຍແບບຖະຫຼົ່ມທະລາຍ. ກໍອາດຈະມີຮ້ານຂາຍໄດ້ບໍ່ຂາຍໄດ້ເນາະ ບໍ່ນັບມື້ມາລາທອນແຮງບໍ່ໃຫ້ເວົ້າເລີຍ. ແລ້ວຖ້າມັນມີຈັ່ງຊີ້ຕະຫຼອດ ຄົນຢູ່ຫັ້ນກໍດີໃຈ. ແລະ ໃນງານຄັ້ງນີ້ມີທີມອາສາວັນແບັກມາຊ່ວຍເກັບຂີ້ເຫຍື້ອຫຼັງຈາກປິດງານໃນທຸກຄ່ຳຄືນ, ຖະໜົນສະອາດຈົບງາມໃນທຸກໆຄືນ ແມ່ນບໍ່ເຈົ້າ? ມາຮອດນີ້ຂອບໃຈທັງລັດຖະບານ ໂດຍສະເພາະແມ່ນທັງສຳນັກງານນາຍົກ, ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ບັນດາກະຊວງຕ່າງໆທີ່ເຂົ້າຮ່ວມ, ອົງການຈັດຕັ້ງມະຫາຊົນທີ່ເຂົ້າຮ່ວມ. ຂອບໃຈພິເສດອີກກໍແມ່ນບັນດາພາກທຸລະກິດ, ທະນາຄານ, ບັນດາທ່ານທີ່ເຂົ້າໄປຮ່ວມງານໃນມື້ນັ້ນ. ເຖິງເປັນເວລາສັ້ນໃນການລະດົມ, ຂ້າພະເຈົ້າວ່າເປັນການປະກອບສ່ວນທີ່ສຳຄັນ. ບັນດາທ່ານໃຊ້ເວລາບໍ່ດົນໃນການຕັດສິນໃຈເຂົ້າມາຮ່ວມວາງສະແດງນຳ, ເຂົ້າມາຮ່ວມສະປອນເຊີນຳ. ມັນເປັນພະລັງອັນຍິ່ງໃຫຍ່ຂອງຊາດລາວຂອງພວກເຮົາ ແລະ ຂ້າພະເຈົ້າຢາກເຫັນພາບຈັ່ງຊີ້ເລື້ອຍໆ ແລ້ວກະເຫັນພາບຄົນມາຮ່ວມງານເລື້ອຍໆ ແລ້ວມັນຊິຊ່ວຍອີກຫຼາຍອາຊີບໃນອະນາຄົດ. ແລະ ທີ່ສຳຄັນຕ້ອງຂອບໃຈນະຄອນຫຼວງວຽງຈັນທີ່ອຳນວຍຄວາມສະດວກທາງດ້ານການສັນຈອນ, ຄວາມສະອາດ ແລະ ວຽກງານຂອງການອຳນວຍຄວາມສະດວກບ່ອນຈອດລົດ. ມາຮອດນີ້ ເພື່ອຫຼາຍຄົນທີ່ຍັງບໍ່ໄດ້ເສື້ອ Run for Our Forest ຂ້າພະເຈົ້າຈະມີເກມກະຕິກາໃຫ້ບັນດາທ່ານມາຮ່ວມຫຼິ້ນ ແລະ ພວກເຮົາຈະແຈກເສື້ອທັງໝົດ ຈະມີເສື້ອສີຂຽວອ່ອນ, ສີຂຽວແກ່ ແລະ ສີຟ້າເພື່ອອາກາດເນາະ. ຈະມີກະຕິກາຢູ່ຂ້າງລຸ່ມນີ້. ຢ່າລືມ ເຮົາມີແຄ່ 30 ໂຕເທົ່ານັ້ນ. ຜູ້ໃດຢາກໄດ້ມາຮ່ວມຫຼິ້ນເກມຕອບຄຳຖາມກັບພວກເຮົາ, ຂ້າພະເຈົ້າຈະລໍຖ້າ. ບາຍບາຍ, ໂຊກດີ, ພໍ້ກັນໃໝ່ຄັ້ງໜ້າ. ພາທອກ ລາຍການທີ່ເວົ້າແບບກົງໄປກົງມາ.